ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ບຸນໜຶ່ງ ໂຊກໜຶ່ງ ເຮັງໜຶ່ງ ມາຈາກໃຈໃສ ໃຈກວ້າງ ເສຍສະຫຼະ. ບາບໜຶ່ງ ເຄາະໜຶ່ງ ຊວຍໜຶ່ງ ມາຈາກໃຈຂຸ້ນ ໃຈແຄບ ເຫັນແກ່ຕົວ. ຂໍນອບນ້ອມຕໍ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມຕໍ່ພະທຳອັນປະເສີດທີ່ພະພຸດທະອົງຕັດໄວ້ດີແລ້ວ. ຂໍນອບນ້ອມຕໍ່ພະສົງ ຜູ້ສູງດ້ວຍສິນ, ສູງດ້ວຍວິຊາ, ສູງດ້ວຍຈະລະນະ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ສະຕິມາປັນຍາເກີດ ລາຍການທຳມະ ມື້ນີ້ກໍກັບມາສູ່ທ່ານຜູ້ຟັງເປັນປະຈຳ, ເຊິ່ງມື້ນີ້ກົງກັບແຮມ 8 ຄ່ຳ ເດືອນ 8 ພຸດທະສັກກະຣາດ 2556. ມື້ນີ້ເປັນວັນອັງຄານ, ທ່ານຈະໄດ້ພົບກັບພະອາຈານຄຳໄພ ເຈົ້າອາວາດແຫ່ງວັດປ່າອານັນທະສີຈັນທາລາມ, ເຊິ່ງມື້ນີ້ພະອາຈານຈະມາເທດສະໜາສະແດງທຳໃນຫົວຂໍ້ທີ່ມີຊື່ວ່າ ກຳ. ນ້ອມນະມັດສະການພະອາຈານຄຳໄພທີ່ເຄົາລົບເຂົ້າສູ່ລາຍການ. ຂໍຈະເລີນສິນຈະເລີນທຳມາຍັງທ່ານສາທຸຊົນຜູ້ໃຈບຸນທັງຫຼາຍ. ນຳໂອກາດບັດນີ້ອາດຕະມາພາບຈະໄດ້ມີຄວາມປາລົບທຳ ທີ່ສາທຸຊົນຄວນຈະເຂົ້າໃຈ ຄວນຈະຮູ້. ມື້ນີ້ອາດຕະມາ ຫຼືວ່າຫຼວງພໍ່ໄດ້ປາລົບໄວ້ວ່າ ຈະມາເທດສະໜາທຳໃຫ້ແກ່ທ່ານຜູ້ທີ່ສົນໃຈໃນທຳທັງຫຼາຍຮູ້ຈັກວ່າ ທຳມະທີ່ມັນມີຢູ່ໃນໂລກນີ້ ກໍມີບາງຄົນບາງທ່ານໄດ້ຄິດວ່າ ທຳມະຂອງບັນພະຊິດຢ່າງໜຶ່ງ, ທຳມະຂອງຄາລະວາດຢ່າງໜຶ່ງ. ແຕ່ໃນທີ່ນີ້ນີ້ຈະເວົ້າກ່ຽວກັບເລື່ອງທຳມະຂອງຄາລະວາດ ແລະ ບັນພະຊິດຢູ່ຮ່ວມກັນ, ບໍ່ແຍກຈາກກັນ, ບໍ່ແຕກຈາກກັນ. ເພາະວ່າທຳມະນີ້ໃຊ້ໄດ້ທຸກລະດັບ, ທຸກສີສັນ, ທຸກຊົນຊັ້ນນະ ເປັນອັນດຽວກັນ, ໃຊ້ແບບດຽວກັນ. ແຕ່ມີບາງຄົນອາດຈະຄ້ານບໍ່ ຫຼືວ່າຈະບໍ່ເຫັນດີວ່າ ອ້າວ ທຳມະນີ້ມັນບໍ່ຄືກັນເດ້, ບັນພະຊິດກໍຕ້ອງຢ່າງໜຶ່ງ, ຄາລະວາດກໍຕ້ອງຢ່າງໜຶ່ງ. ທີ່ຈິງແທ້ ຄັນວ່າຊື່ວ່າທຳນີ້ ຫຼືວ່າສິນນີ້ ມັນອັນດຽວກັນ. ເຊັ່ນຕົວຢ່າງວ່າ ພື້ນຖານຂອງສິນ, ພື້ນຖານຂອງສິນນີ້ຄືມີຄາລະວາດ, ຄາລະວາດ ພາສາທຳເພິ່ນວ່າພະຄາລະວາດ, ພາສາເຮົາ ພາສາບຸກຄົນແນວວ່າຜູ້ຄອງເຮືອນ ຫຼືວ່າຄະລືຫັດ ຜູ້ມີເຍົ້າມີເຮືອນ ແລະ ບັນພະຊິດຄືຜູ້ອອກສະແຫວງຫາໂມກຂະທຳ. ແຕ່ຄວາມຈິງແລ້ວນີ້ ມັນເປັນການຜິດແປກແຫວກແນວໄປເລັກນ້ອຍເທົ່ານັ້ນນະ, ພຽງບໍ່ທໍ່ນິ້ວມືດຽວເທົ່ານັ້ນ. ແຕ່ວ່າຄວາມຈິງອັນສ່ວນໃຫຍ່ນີ້ມັນອັນດຽວກັນໝົດ, ເພາະວ່າສິນຂອງບັນພະຊິດ ຂອງຄາລະວາດນີ້, ສິນຂອງບັນພະຊິດນີ້ມັນກໍອອກຈາກຄາລະວາດ ຄືສິນຫ້ານີ້ນະ. ມັນຈະແປງອອກເປັນສິນ 10 ສິນ 8 ສິນ 227 ນີ້ກໍອອກຈາກຄັນລອງຄອງທຳຂອງສິນຫ້າທັງໝົດ, ເພາະສິນຫ້າເປັນພື້ນຖານຂອງຄວາມເປັນມະນຸດ. ສະນັ້ນເຮົາອອກມາເປັນບັນພະຊິດກໍຍັງເປັນມະນຸດຢູ່ຄືເກົ່ານັ້ນແຫຼະ, ແຕ່ວ່າການປະພຶດການກະທຳຂອງເຮົາມັນກໍຄ່ອນຂ້າງຈະສູງຂຶ້ນເປັນລຳດັບຕາມທີ່ເຮົາປະພຶດປະຕິບັດນັ້ນ. ທຳມະກໍຄືກັນ, ທຳມະກໍຄືກັນ ລະຫວ່າງບັນພະຊິດ ແລະ ຄາລະວາດ ມັນກໍຕ້ອງເປັນອັນດຽວກັນ. ຕົວຢ່າງວ່າ ທຳມະເບື້ອງຕົ້ນນີ້ ຄືເຮົາຈະເຂົ້າເຖິງທຳ ຮ້ອງວ່າໄຕສະລະນະຄົມ. ໄຕສະລະນະຄົມນີ້ມັນມີຢູ່ ການທີ່ເປັນທີ່ເພິ່ງຢູ່ສາມຢ່າງນະ. ໄຕສະລະນະຄົມນີ້ ທຳມະເປັນທີ່ເພິ່ງຢູ່ສາມຢ່າງ ກໍຄືເຮົາເອົາເພິ່ງພະພຸດນະ ເພິ່ງພະພຸດ ພະພຸດທະເຈົ້ານີ້ ວ່າ ພຸດທັງ ສະລະນັງ ຄັດສາມິ ເພິ່ງພະທຳ ນ້ອມເອົາທຳມາເປັນທີ່ເພິ່ງ ຄື ທຳມັງ ສະລະນັງ ຄັດສາມິ ນ້ອມເອົາພະສົງມາເປັນທີ່ເພິ່ງ ສັງຄັງ ສະລະນັງ ຄັດສາມິ. ທັງບັນພະຊິດ ແລະ ຄາລະວາດກໍໄດ້ເວົ້າຄືກັນ ໄດ້ນ້ອມເອົາສິ່ງເຫຼົ່ານີ້ມາເປັນທີ່ເພິ່ງຄືກັນ. ສະນັ້ນຈຶ່ງວ່າ ທຳມະຂອງຄາລະວາດ ແລະ ບັນພະຊິດ ສ່ວນຫຼາຍມັນຢູ່ດ້ວຍກັນ ເປັນອັນດຽວກັນ ສະເໝີກັນນະ. ແຕ່ວ່າການບໍ່ສະເໝີກັນນັ້ນກໍມີຢູ່ບ່ອນວ່າ ຜູ້ປະພຶດປະຕິບັດເທົ່ານັ້ນ ຈະເຖິງຂັ້ນໃດຂັ້ນໃດ ຫຼື ການສຶກສາບໍ ການປະຕິບັດນັ້ນ ມັນກໍອາດຈະຕ່າງກັນ ຢູ່ໃນຂັ້ນການສຶກສາ ຂັ້ນການປະຕິບັດເທົ່ານັ້ນ. ແຕ່ຄວາມຈິງເລື່ອງທຳມະນີ້ມັນຢູ່ດ້ວຍກັນ. ອັນນີ້ເປັນຂໍ້ທຳອິດ ຄືວ່າໄຕສະນະຄົມນີ້ເປັນທີ່ເພິ່ງ ນ້ອມເອົາມາເປັນທີ່ເພິ່ງຂອງພວກເຮົາ ລະຫວ່າງບັນພະຊິດ ແລະ ຄາລະວາດ ຫຼື ເຫຼົ່າມະນຸດເທວະດາທັງຫຼາຍ ກໍເອົາຈັ່ງຊີ້ລະ ນ້ອມເອົາພະພຸດ ພະທຳ ພະສົງມາເປັນທີ່ເພິ່ງ ທີ່ສະລະນະສະເໝີ. ຕໍ່ໄປກໍຄື ຄືກັນຢູ່ບ່ອນວ່າ ໄຕລັກ ໄຕລັກຄືລັກສະນະຂອງຄວາມເປັນໄປຂອງທຳມະຊາດ ຂອງທຳມະຊາດກໍມີຄືກັນໃນໄຕລັກ ຄືມີຊີວິດທຸກຊີວິດເປັນອະນິດຈັງ ຊີວິດຂອງບັນພະຊິດກໍເປັນອະນິດຈັງຄືກັນ ຊີວິດຂອງຄາລະວາດກໍເປັນອະນິດຈັງຄືກັນ. ເຮົາຈັ່ງໃຫ້ທຸກຄົນທຸກທ່ານຕ້ອງເຫັນໃນອະນິດຈັງໃນຊີວິດຂອງເຮົາ ເປັນທຸກຂັງ ເມື່ອເຮົາໄປຍຶດຕິດກັບສິ່ງເຫຼົ່າໃດເຫຼົ່າໜຶ່ງມາເປັນຕົວເປັນຕົນຂອງເຮົາ. ບັນພະຊິດກໍເຊັ່ນກັນ ຄາລະວາດກໍເຊັ່ນກັນ ບໍ່ແຕກຕ່າງກັນ ແຕ່ວ່າແຕກຕ່າງຢູ່ທີ່ການປະພຶດປະຕິບັດເທົ່ານັ້ນ. ອະນັດຕາ ທຸກສິ່ງເປັນອະນັດຕາ ທຳມະທຸກຢ່າງເປັນອະນັດຕາ ບໍ່ມີໃຜຈະບັງຄັບມັນໃຫ້ມັນເປັນຂອງເຮົາ ຕົວເຮົາໄດ້ ເພາະມັນເປັນຂອງທຳມະຊາດໄປຢ່າງນັ້ນ ຕາມເຫດຕາມປັດໄຈຂອງສິ່ງເຫຼົ່ານັ້ນ. ມັນເປັນໄປຕາມກົດຂອງເຫດປັດໄຈທຸກຢ່າງ ຄືບັນພະຊິດ ຫຼື ຄາລະວາດນີ້ກໍເຊັ່ນກັນ ກໍເປັນຊີວິດ ຫຼືວ່າທຳມະຂອງຄາລະວາດກໍໄປແບບດຽວກັນ ເປັນອະນັດຕາຄືກັນນະ. ສະນັ້ນຈະວ່າທຳມະລະຫວ່າງຄາລະວາດ ຫຼື ບັນພະຊິດ ມັນຢູ່ຮ່ວມກັນໄດ້ ຮ່ວມກັນ ປະຕິບັດຢູ່ຮ່ວມກັນໄດ້ ປະຕິບັດເປັນໄປທາງດຽວກັນໄດ້ ແຕ່ວ່າສະຖານທີ່ ຫຼື ການປະພຶດປະຕິບັດນັ້ນ ສຸດແລ້ວແຕ່ຜູ້ທີ່ຈະຕັ້ງຈິດປະນິຖານໄວ້ຢ່າງໃດ ຫຼື ປະຕິບັດດີປະຕິບັດຊອບຂະໜາດໃດ ພູມຈິດຂອງເຮົາມັນຢູ່ຂັ້ນໃດ ຕາມເຮົາມີການສຶກສາ ແລະ ປະຕິບັດນັ້ນເອງນັ້ນ. ແລ້ວກໍຕໍ່ໄປຄືໄຕອີກເທື່ອໜຶ່ງນະ ກົດທັງສາມນີ້ນະ ມີຢູ່ໄຕສິກຂາ ຕົວຢ່າງ ໄຕສິກຂານີ້ ສິ່ງທີ່ເຮົາຈະຄວນສຶກສາ ແມ້ແຕ່ບັນພະຊິດ ແລະ ຄາລະວາດກໍສຶກສາໄດ້ຢູ່ໃນໄຕສິກຂາໄດ້ຄືກັນ ຄືມີ ສີນ ສີນນີ້ຄືການສະແດງອອກທາງກາຍວາຈາຂອງເຮົານີ້ ຫຼື ເປັນກິລິຍາມາລະຍາດ ເປັນຄຸນສົມບັດຂອງເຮົາໃນສີນ ໃນການສະແດງອອກທາງກາຍວາຈາຂອງເຮົານີ້ ແມ້ແຕ່ບັນພະຊິດ ຄາລະວາດມັນກໍອອກໄປຕາມການສະແດງອອກນັ້ນແຫຼະ ຈະເປັນບັນພະຊິດສົມບູນແບບບໍ່? ຈະເປັນຄາລະວາດສົມບູນແບບບໍ່? ເປັນມະນຸດສົມບູນແບບບໍ່? ອັນນັ້ນຂຶ້ນຢູ່ກັບການສຶກສາ ແລະ ການປະຕິບັດຂອງພວກເຮົານະ. ແຕ່ວ່າທຳມະນັ້ນມີຄືກັນນະ ໄຕສິກຂາຄືກັນ ມີຄືສີນ ສະມາທິກໍເຊັ່ນກັນ. ສະມາທິນີ້ບໍ່ໝາຍເຖິງວ່າຈະເປັນທຳໄດ້ແຕ່ພຽງແຄ່ບັນພະຊິດເທົ່ານັ້ນ ຄາລະວາດກໍທຳສະມາທິໄດ້ຄືກັນ. ຖ້າຫາກວ່າຄາລະວາດນີ້ບໍ່ມີສະມາທິນີ້ນະ ມັນກໍມີໂອກາດຜິດພາດ ບົກຜ່ອງໄປໄດ້ຫຼາຍກວ່າຜູ້ທີ່ມີສະມາທິ. ຜູ້ທີ່ມີສະມາທິນັ້ນ ແມ້ຈະເປັນນັກຮຽນຮູ້ຢູ່ໃນໂຮງຮ່ຳໂຮງຮຽນບໍ ຫຼືວ່າຂ້າລາຊະການບໍ ຫຼືທະຫານ ຫຼືຕຳຫຼວດ ຫຼືພໍ່ຄ້າຊາວຂາຍນີ້ກໍຕາມ ໃນໜ້າທີ່ການງານຂອງພວກເຮົານັ້ນນະ ທີ່ເຮົາໄດ້ກະທຳນັ້ນນະ ຫາກຜູ້ໃດຈະເລີນດ້ວຍສະມາທິນີ້ ຜູ້ນັ້ນຈະມີໂອກາດຜິດພາດນ້ອຍທີ່ສຸດນະ ນ້ອຍທີ່ສຸດ. ແຕ່ຜູ້ທີ່ບໍ່ມີສະມາທິນັ້ນນະ ມີໂອກາດຜິດພາດຫຼາຍກວ່າ. ສະນັ້ນ ຄາລະວາດ ແລະ ບັນພະຊິດຄວນຈະມີສະມາທິຂໍ້ນີ້ຄືກັນ. ແລະ ຂໍ້ທີສາມຄືປັນຍາເນີ້ຍ ປັນຍາທີ່ວ່າ ປັນຍາໃນທາງໂລກ ໃນທາງທຳ ມັນກໍໃຊ້ໄດ້ຄືກັນ ແຕ່ວ່າໃຊ້ທາງໂລກທີ່ປັນຍາເຫັນແກ່ຕົວ ປັນຍາເສໂກນີ້ ມັນກໍມີບັນຫາຄືກັນ ຕົກນະລົກໄດ້ຄືກັນ ໃຊ້ປັນຍາອັນນີ້. ບັນພະຊິດກໍເຊັ່ນກັນ. ສະນັ້ນປັນຍາທີ່ຮູ້ເຫັນຕາມທີ່ເປັນຈິງ ປັນຍາຮູ້ທຸກ ປັນຍາຮູ້ເຫດໃຫ້ເກີດທຸກ ປັນຍາຮູ້ການດັບທຸກ ປັນຍາຮູ້ທາງດຳເນີນດັບບໍລິເວນແຫ່ງທຸກນີ້ ແມ່ນປັນຍາທີ່ເອົາຕົວລອດຈາກຄວາມບີບຄັ້ນຂອງກິເລດ ເອົາຕົວລອດຈາກຄວາມຕາຍໄດ້ນະ. ອັນນີ້ນະ ປັນຍາເຄື່ອງຮູ້ເຫັນຕາມຄວາມເປັນຈິງ ປັນຍາອອກຈາກທຸກ ປັນຍາບໍ່ເພີ່ມທຸກນີ້ນະ. ອັນນີ້ເປັນປັນຍາທາງໂລກ ແລະ ທາງທຳ. ເພາະວ່າໂລກນີ້ ຖ້າຫາກຈະບັນຍາຍໄປເຖິງຂັ້ນສຸດທ້າຍກໍຄືວ່າ ມັນໄປທາງບ່ອນດຽວກັນກັບບັນພະຊິດຄືກັນ ຄືວ່າໄປທາງພົ້ນທຸກໄດ້ຄືກັນ ບໍ່ແມ່ນວ່າຈະໄປທາງເພີ່ມທຸກຢູ່ຕະຫຼອດເລື້ອຍໆໄປ. ຄົນເຮົາເກີດມາໃນໂລກນີ້ ມີໃຜແດ່ທີ່ຈະຕ້ອງຢາກໃຫ້ຕົວເອງເກີດຄວາມທຸກ ຢາກຕົກນະລົກ? ຍ່ອມຈະບໍ່ມີ. ຖ້າບໍ່ມີນີ້ ເຮົາໃຊ້ສະຕິ ໃຊ້ປັນຍາຂອງເຮົານີ້ຢູ່ໃນທາງທີ່ຖືກຕ້ອງ ຄືປັນຍາອອກຈາກທຸກນີ້ ມັນກໍໄດ້ອອກຈາກທຸກຈິງໆ. ບັນຫາຕ່າງໆ ກຳເວນຕ່າງໆ ມັນຈະບໍ່ເກີດຂຶ້ນແກ່ວາລະຈິດຂອງເຮົານີ້. ແຕ່ຖ້າເຮົາບໍ່ຮູ້ນີ້ ເຮົາໃຊ້ບໍ່ເປັນນີ້ ກໍເລີຍເປັນປັນຍາທີ່ເຫັນແກ່ຕົວ ປັນຍາທີ່ເອົາປຽບຜູ້ອື່ນນີ້ ເປັນວ່າສິ່ງເຫຼົ່ານີ້ເຂົາຮ້ອງວ່າເສໂກ ບໍ່ຮ້ອງວ່າປັນຍາ ຫຼືຈະວ່າປັນຍາກໍວ່າປັນຍາເສໂກ. ແຕ່ວ່າອະລິຍະປັນຍາບໍ ຫຼືວ່າໂລກຸດຕະລະປັນຍາບໍ ນີ້ ມັນເປັນປັນຍາໃນທາງທີ່ໄປສູ່ຄວາມຈະເລີນ ສູ່ຄວາມກ້າວໜ້າທຸກດ້ານນະ ດ້ານໃດແລ້ວແຕ່ໃນຊີວິດຂອງເຮົາ. ຖ້າເຮົາມີປັນຍາທີ່ວ່າເຫັນແກ່ສັດທັງຫຼາຍທັງປວງເປັນຄວາມບໍ່ທ່ຽງ ຊີວິດເຂົາ ຊີວິດເຮົາກໍຄືກັນ. ຄັນເຮົາເຫັນໄປທາງນີ້ນີ້ກໍມັນຄືກັນເດ້. ສະນັ້ນ ສຸດທ້າຍກໍຄືກຳນະ ຄືກຳເນີ້ຍ ກຳຄືການປະພຶດການກະທຳໂດຍເຈດຕະນາຫັ້ນນະ. ແມ່ນແບບບັນພະຊິດ ມັນກໍມີເຫດຂອງກຳ ມີຜົນຂອງກຳ ມີການກະທຳກຳຄືກັນເດ້. ທຳກຳອັນໃດໄວ້ນີ້ ດີກໍຕາມ ຊົ່ວກໍຕາມ ຈະໄດ້ຮັບຜົນຂອງກຳນັ້ນໆ ຕາມທີ່ເຮົາກະທຳນັ້ນ ຄືກັນກັບບັນພະຊິດ ແລະ ຄາລະວາດຄືກັນນະ. ເຮົາຈະທຳບັນພະຊິດກຳດີ ທຳກຳດີ ກໍໄປເຖິງສຳເລັດມັກຜົນນິບພານຄືກັນ. ບັນພະຊິດໄປທາງໃດ? ຄາລະວາດຖ້າຫາກທຳກຳດີໄວ້ ກໍສຳເລັດມັກຜົນນິບພານໄປໄດ້ເໝືອນກັນ. ສະນັ້ນຈັ່ງວ່າກຳກໍໃຊ້ຮ່ວມກັນໄດ້ ທຳດີກໍດີ ທຳຊົ່ວກໍຊົ່ວ. ມື້ໃດທຳດີ ມື້ນັ້ນເປັນມື້ດີຂອງເຮົາ, ມື້ໃດທຳຊົ່ວ ມື້ນັ້ນເປັນມື້ຊົ່ວຂອງເຮົາ. ສະນັ້ນພື້ນຖານຂອງຄາລະວາດນະ ພື້ນຖານຂອງຄາລະວາດ ມັນມີສິນຫ້າ ມີສິນຫ້າເປັນພື້ນຖານ ເປັນການ ເປັນປະຈຳ. ສະນັ້ນສິນຫ້ານີ້ນະ ຮ້ອງວ່າກຳຫ້າກໍໄດ້ ຫຼືວ່າທຳຫ້າກໍໄດ້. ສິນຫ້ານີ້ກຳຫ້າ. ກຳຫ້ານີ້ ຄັນວ່າກຳນີ້ນະ ກຳຄືການກະທຳໂດຍເຈດຕະນາ ຫຼືວ່າກຳຄືເຈດຕະນາແຫ່ງການກະທຳ ຈັ່ງກໍໄດ້. ໃນເມື່ອວ່າເຈດຕະນາດີຫັ້ນນະ ເປັນຫຍັງຈັ່ງແມ່ນເຈດຕະນາດີ? ເພາະມີສິນ ມີສະມາທິ ມີປັນຍາ ຈຶ່ງນຳພາໃຫ້ເຮົາມີເຈດຕະນາດີ. ກ່ອນຈະມີສິນ ມີສະມາທິ ມີປັນຍາ ກໍເພາະວ່າເຮົາມີການສຶກສາດີ ມີການປະລິຍັດ ແລ້ວກໍມາປະຕິບັດນະ. ອັນນັ້ນຈັ່ງວ່າການປະພຶດການກະທຳຂອງຄາລະວາດ ແລະ ບັນພະຊິດນີ້ ມັນກໍໄປນຳກັນ ຕ່າງແຕ່ວ່າຂັ້ນຕອນຜູ້ທີ່ກະທຳນັ້ນຈະໃຫ້ເຖິງຂັ້ນໃດ ແລ້ວແຕ່ຜູ້ທີ່ມີການສຶກສາ ແລະ ປະຕິບັດເທົ່ານັ້ນ. ຄາລະວາດສຶກສາໄດ້ ທ່ານຄາລະວາດກໍໄດ້ເຂົ້າສູ່ໂສດາ ສະກິທາຄາ ອະນາຄາ ຈົນເຖິງຂັ້ນສຸດທ້າຍກໍຄືໄດ້ບວດເຂົ້າມາເປັນອະລະຫັນຕາໄດ້ຄືກັນ. ຫຼືວ່າຈາກນັ້ນ ການຈົບເປັນແຕ່ລະຂັ້ນແຕ່ລະຂັ້ນນັ້ນ ຂຶ້ນຢູ່ການສຶກສາ ແລະ ປະຕິບັດເທົ່ານັ້ນ. ສະນັ້ນ ເຮົາຈະມາຮູ້ເບື້ອງຕົ້ນວ່າ ກຳໃດທີ່ເຮົາທຳລົງໄປໂດຍເຈດຕະນາແລ້ວ ຫຼື ບໍ່ເຈດຕະນາກໍຕາມ ມັນກໍອອກຜົນມາຕາມແຮງກຳຂອງເຮົາແຫຼະ ການກະທຳຂອງເຮົາແຫຼະ. ຄືວ່າກຳອັນທີໜຶ່ງ ກໍຄືວ່າທຳປານາຕິບາດ ຕົວຢ່າງວ່າຊັ້ນ ຜິດສິນຂໍ້ທີໜຶ່ງ ທຳປານາຕິບາດ ຄືໄປທຳລາຍຜູ້ອື່ນ ທຳລາຍຊີວິດຂອງຜູ້ອື່ນ. ຄັນເຮົາໄປທຳລາຍຊີວິດຂອງຜູ້ອື່ນນີ້ ເຮົາຈົ່ງຄິດເບິ່ງວ່າ ຖ້າຜູ້ອື່ນທຳລາຍຊີວິດຂອງເຮົານີ້ເປັນແນວໃດ? ເຮົາຕ້ອງການບໍ່? ບໍ່ ບໍ່ຕ້ອງການ. ເປັນຫຍັງຈຶ່ງວ່າທຳລາຍຊີວິດຜູ້ອື່ນນີ້? ເພາະອະວິດຊາເປັນຕົ້ນເຫດນະ. ອະວິດຊາເປັນຕົວຕົ້ນ ພາໃຫ້ເຮົາຫຼົງ ແລະ ບໍ່ຮູ້ຈັກວິທີທາງ ເຮົາກໍເລີຍທຳໄປຕາມອາລົມຂອງເຮົາ ແນວຄິດຂອງເຮົາທີ່ວ່າມີຄວາມບໍ່ຮູ້ແຈ້ງ ຄືອະວິດຊາຢູ່ຫັ້ນແຫຼະນະ. ສະນັ້ນ ການທຳລົງໄປແລ້ວນີ້ ຜົນມັນອອກບໍ່? ອອກ ເພາະທຳເຫດເດ້. ທຳເຫດແນວໃດ ຜົນມັນກໍອອກແນວນັ້ນ. ພະພຸດທະເຈົ້າເພິ່ນຕົວຢ່າງວ່າ ພະອັດສະສິເພິ່ນກໍວ່າ ສະແດງຕໍ່ພະສາລີບຸດວ່າ ສິ່ງທັງຫຼາຍທັງປວງມາຈາກເຫດ. ຖ້າເຮົາຈະດັບເຫດນີ້ ກໍດັບທີ່ຕົ້ນເຫດຂອງມັນ ແລ້ວຜົນມັນກໍດັບ. ອັນນັ້ນເຫດທີ່ວ່າເຮົາຈະທຳໃຫ້ຜິດສິນຂໍ້ທີໜຶ່ງນີ້ກໍຄືເຮົາບໍ່ຮູ້ຈັກ. ເມື່ອເຮົາທຳລົງໄປແລ້ວມີຜົນບໍ່? ມີຄືກັນ ມີຜົນ. ຜົນຄືວ່າວິບາກກຳຂອງການຜິດສິນຂໍ້ທີໜຶ່ງມີຫຍັງແດ່? ກໍຄືວ່າທຳໃຫ້ເຮົາອາຍຸສັ້ນ ທຳໃຫ້ອາຍຸສັ້ນ. ລອງຄິດເບິ່ງແມ ຄົນເຮົານີ້ຢູ່ໃນໂລກນີ້ນີ້ ບໍ່ຄືກັນເດ້. ບາງຄົນອາຍຸສັ້ນ ບາງຄົນອາຍຸຍືນ ອາຍຸຍາວ. ແຕ່ວ່າຂັ້ນໃດກໍລອດບໍ່ໄດ້ເດ້ ເລື່ອງກຳນີ້ ຂັ້ນໃດກໍລອດບໍ່ໄດ້ ຖ້າເຮົາທຳລົງໄປແລ້ວນີ້. ທຳເມື່ອໃດມັນກໍຣີຄອດໄວ້ຫັ້ນແຫຼະ. ຖ້າເຮົາບໍ່ເຂົ້າໃຈ ບໍ່ຮູ້ສຶກແລ້ວ ເຮົາບໍ່ສາມາດຈະໄປທຳລາຍກຳນັ້ນໄດ້ ດ້ວຍການໃຊ້ສິນ ສະມາທິ ປັນຍານີ້ແລ້ວ ເຮົາກໍມີການຮັບກຳໄດ້ຄືກັນ. ດັ່ງນັ້ນ ຜົນກຳຂໍ້ທີໜຶ່ງນີ້ຄືສິນຫ້າຂໍ້ນະ ສິນຫ້າຂໍ້ນະ. ຂໍ້ທີໜຶ່ງ ເຮົາຜິດສິນຫ້າຂໍ້ ສິນຂໍ້ທີໜຶ່ງກໍຄືວ່າ ທຳໃຫ້ເຮົາມີອາຍຸສັ້ນ. ຜູ້ໃດອາຍຸສັ້ນກໍແປຜູ້ນັ້ນມີວິບາກກຳກ່ຽວກັບເລື່ອງທຳລາຍຊີວິດຂອງຜູ້ອື່ນມາກ່ອນແລ້ວ ຫຼືວ່າກຳລັງທຳຢູ່ກໍມີ. ຜິດສິນຂໍ້ທີສອງ ສິນຂໍ້ທີສອງນີ້ຄືເຮົາມີການໄຮ້ຊັບ ບໍ່ມີຊັບ ເພາະວ່າແຕ່ກ່ອນເຮົາໄປຂະໂມຍຂອງເຂົາເດ້ ເຂົາກໍຕ້ອງຂະໂມຍຂອງເຮົາມາ ເຂົາກໍມາທຳລາຍຊັບສິນຂອງເຮົາໄດ້ຄືກັນໄດ້ ເພາະວ່າເຮົາໄດ້ທຳລາຍຂອງເຂົາກ່ອນ. ລາງຄົນເກີດມາແລ້ວນີ້ລ່ຳລວຍ ລ່ຳລວຍແລ້ວມາຍ່ອຍຍັບນຳຕາມທ່າມກາງ ຫຼື ພາຍຫຼັງກໍມີເດ້. ສະນັ້ນຈັ່ງວ່າເ ຮົາບໍ່ຄວນໃຫ້ມັນຜິດສິນຂໍ້ທີ່ໃດຂໍ້ທີ່ໃດກໍແລ້ວແຕ່ລະ ບໍ່ຕ້ອງໃຫ້ມັນຜິດສິນ. ເຮົາມີສິນ ຜິດສິນຂໍ້ທີສອງນີ້ ເອີ້ນວ່າອະທິນນາ ນະ ອະທິນນາທານາເວລະມະນີ ມັນເວັ້ນຈາກການຖືເອົາສິ່ງຂອງທີ່ຜູ້ອື່ນບໍ່ໄດ້ໃຫ້ແລ້ວ. ສະນັ້ນເຮົາໄປລ່ວງເກີນເອົາຂອງຜູ້ອື່ນ ວິບາກກຳກໍຄືວ່າເຮົາເປັນຄົນລ່ຳລວຍແລ້ວ ມາກັບມາເປັນຄົນຈົນ. ສ່ວນມາກມັນກໍເປັນຄົນຈົນນັ້ນແຫຼະ ເພາະວ່າເຮົາໄດ້ໄປເອົາຂອງຜູ້ອື່ນມາເປັນຂອງເຮົາ. ອັນນີ້ວິບາກກຳມາເປັນຈັ່ງຊັ້ນ. ຄົນທີ່ລ່ຳລວຍແລ້ວບໍ່ຄວນຈະໄປໂກງຜູ້ອື່ນ. ຄົນທີ່ມີສິນມີທຳບໍ່ຕ້ອງໄປໂກງຜູ້ອື່ນ. ຖ້າໂກງເຂົາບໍ ຕົ້ມຕຸນເຂົານີ້ ມັນກໍທຳໃຫ້ເຮົາຍາກຈົນເໝືອນກັນ. ຂໍ້ທີສາມຄືກາເມສຸມິດສາຈາລາເວລະມະນີ ເຈດຕະນາເວັ້ນຈາກການປະພຶດຜິດໃນກາມທັງຫຼາຍ. ຄຳວ່າປະພຶດຜິດໃນກາມນີ້ກໍຄືການໄປທຳໃຫ້ເຮົານີ້ມີຄວາມເຍີ້ຍິ່ງໃນຂອງຮັກຂອງແພງຂອງຜູ້ອື່ນ ຄືວ່າຊອບໄປຫຼອກໄປລວງ ໄປລ່ວງເກີນໃນຂອງຮັກຂອງແພງຂອງເຂົາ. ເຊັ່ນວ່າ ຂອງອັນໃດທີ່ເຂົາຊື້ມາໃໝ່ໆ ລົດຈັກ ລົດຍົນ ລົດຖີບ ລົດຫຍັງກໍຕາມ ຫຼືວ່ານັກຮຽນມີດິນສໍ ມີປາກກາມາຊື້ໃໝ່ໆ ຍັງບໍ່ທັນໄດ້ຂຽນ ຜູ້ອື່ນເອົາໄປຂຽນກ່ອນ. ເສື້ອຜ້າກໍຕາມ ຜູ້ອື່ນເອົາໄປໃຊ້ກ່ອນນີ້ ແປວ່າລ່ວງເກີນຂອງຮັກຂອງແພງແລ້ວ. ຖ້າຈະໂຍງໄປເຖິງການວ່າເລື່ອງເພດບໍ ເຊັ່ນຕົວຢ່າງນີ້ ລູກເຂົາ ຜົວເຂົາ ລູກເຂົາ ເມຍເຂົານີ້ ຖ້າເຮົາໄປລ່ວງເກີນນີ້ ເຮົາຜິດສິນຂໍ້ນີ້ນີ້ ຊອບມີສັດຕູ ຊອບມີສັດຕູໝູ່ມານມາທຳລາຍເຮົາໃນທາງໃດທາງໜຶ່ງ. ອາດຈະເປັນສັດຕູນີ້ ອາດຈະບໍ່ແມ່ນວ່າເຂົາເອົາປືນມາຍິງເຮົາ ເຂົາມາເອົາຫອກມາແທງເຮົາ ບໍ່ໝາຍເຖິງນັ້ນ. ແມ້ແຕ່ງູພິດ ສະລະພິດ ເສືອ ສາງ ນາງໄມ້ບໍ ອັນໃດມາທຳລາຍເຮົາ ກໍແມ່ນເຮົາສ້າງສັດຕູໄວ້ແລ້ວນະ. ຜິດສິນຂໍ້ທີສາມນີ້ແຫຼະ. ບາງຄົນຕາຍດ້ວຍງູກັດ ຕົກກົກໄມ້ບໍ ຫຼືວ່າຟ້າຜ່າບໍນີ້ນະ ເຮົາວ່າມັນເຄາະ ເຄາະແທ້ເຮົາສ້າງໄວ້ເດ້ ເຮົາສ້າງເຄາະໄວ້ເດ້. ຫຼືວ່າເຂົາມາຈັບ ມາຈີ້ ມາປຸ້ນ ມາຫຍັງເຂົາ ເຮົານະ ມາຂ້າ ມາທຸ່ມແທງເຮົານີ້ ກໍສິນຂໍ້ທີສາມ ຍ້ອນສິນຂໍ້ທີສາມທີ່ເຮົາຜິດ ເຂົາເຈົ້າມາແລ້ວ ມັນມັກມີສັດຕູ ສັດຕູໝູ່ມານຫຼາຍ ເພາະເຮົາຜິດສິນຂໍ້ທີສາມ. ມີຄົນອິດສາບັງບຽດ ມີຄົນລິດສະຍາເຮົາ ຍ້ອນເຮົາຜິດສິນຂໍ້ທີສາມ. ຖ້າເຮົາບໍ່ຢາກໃຫ້ຜິດ ບໍ່ຢາກໃຫ້ມີສັດຕູມາທຳລາຍເຮົາ ເຮົາກໍບໍ່ຄວນຈະຜິດສິນຂໍ້ທີສາມ. ຂໍ້ທີສີ່ນີ້ ຜົນວິບາກກຳທີ່ຜິດສິນຂໍ້ທີສີ່ນີ້ ຄືຜິດທຳຂໍ້ທີສີ່ ຜິດສິນຂໍ້ທີສີ່ນີ້ນະ ກໍຄືວ່າເປັນບ້າບໍນະ ເກີດມາແລ້ວເປັນບ້າເສຍຈິດບໍນະ ຫຼືວ່າຖືກຫຼອກຖືກລວງບໍ ໄປຈັ່ງຊັ້ນແຫຼະ. ໃນການເສຍສະຕິສຳປະຊັນຍະນີ້ ກໍພາໃຫ້ເຮົາຜິດສິນຂໍ້ທີສີ່ນີ້ ຄືເຮົາໄດ້ໄປຕົວະໄປຕົ້ມເຂົາເຈົ້າ. ຄວາມຕົວະຄວາມຕົ້ມແມ່ນຄວາມບໍ່ຈິງ ຄວາມບໍ່ດີ ໃຫ້ເຮົາເສຍສະຕິ ວ່າເປັນບ້າເປັນຫຍັງໄປຊັ້ນແຫຼະ ຫຼືວ່າເຂົາໄດ້ມາຫຼອກມາລວງເອົາຂອງເຮົາໄປຊັ້ນແຫຼະ ຫຼືວ່າຕົກເຫຍເສຍຫາຍໄປຢ່າງໃດຢ່າງໜຶ່ງທີ່ບໍ່ຄາດຝັນ ຖືກເຂົາຕົ້ມເຂົາຕຸນບໍ ເອົາເງິນໃຫ້ເຂົາຢືມແລ້ວເຂົາບໍ່ສົ່ງບໍ ຫຼືວ່າເຂົາມາຕົວະເອົາບໍ ຫຼືເຂົາມາຫຼອກເອົາບໍເນຍ ຊື້ຂອງກິໂລໜຶ່ງ ເຂົາວ່າ 2 ກິໂລໄປຈັ່ງຊັ້ນແຫຼະ. ອັນນີ້ວິບາກກຳຂອງເຮົາກໍຄືເຮົາໄດ້ຮັບວິບາກກຳໃນທາງທີ່ບໍ່ຊອບ ຄືວ່າແທນທີ່ມັນຍັງມີຢູ່ນະ ແຕ່ວ່າເຂົາວ່າບໍ່ມີນະ ມັນຕົວະກັນໄປນະ ມາຫຼອກມາຕົ້ມເຮົາ ຫຼືວ່າເຮົາເກີດມາແລ້ວກໍເປັນຄົນບ້າເສຍຈິດໄປຊັ້ນກໍແມ່ນ. ຜິດສິນຂໍ້ທີຫ້ານີ້ຄືເຮົາດື່ມ ເວັ້ນຈາກການດື່ມນ້ຳເມົາຂອງດອງຕ່າງໆນີ້. ຜິດສິນຂໍ້ທີຫ້ານີ້ຄືເຮົາບໍ່ມີສະຕິສຳປະຊັນຍະ ຂາດສະຕິ ເຮົາທຳອັນໃດມີການຫຼົງໆລືມໆ ມີການຄິດບໍ່ອອກບອກບໍ່ຖືກ ມີການ ສົງໄສ, ມີການວິຈິກິດສາ, ມີການສະລຶມຊຶມເຊົາ, ເປັນຄົນທີ່ໂງ່ງ່າວ, ເພາະວ່າສະຕິບໍ່ມີ, ສຳປະຊັນຍະບໍ່ເກີດ. ຍ້ອນວ່ານ້ຳເມົາທີ່ມາດື່ມລົງໄປຫັ້ນ ມັນເມົາ. ຄັນວ່າເມົານີ້ ເມົາອັນໃດກໍບໍ່ດີເດ້. ເມົາຍົດລືມຕາຍ, ເມົາກາຍລືມແກ່, ເມົາຜົວເມົາເມຍລືມພໍ່ລືມແມ່, ເມົາຊັບລືມສາສະໜາ, ເມົາຕັນຫາຫູໜວກຕາບອດ, ເມົາເພດໝົດລາຄາ, ເມົາສຸລາໝົດສຳຄັນ, ເມົາການພະນັນໝົດຕົວ, ເມົາເພື່ອນຊົ່ວໝົດດີ, ເມົາໂສເພນີ ເປັນໂກໂນເຣຍ ເປັນເອດໄປຊັ້ນນັ້ນເດ້. ເພາະວ່າເມົານີ້ບໍ່ດີເດ້, ເມົານີ້ ເມົາອັນໃດກໍບໍ່ດີ. ສະນັ້ນຈຶ່ງວ່າຈົ່ງເວັ້ນຈາກຄວາມເມົາ. ກຳເຫຼົ່ານີ້ ທີ່ວ່າມານີ້ ຫ້າຢ່າງນີ້ ເວົ້າໂດຍຫຍໍ້ເດ້ນີ້. ຄັນເວົ້າກວ້າງໆ ມັນກໍກວ້າງໄປກວ່ານີ້ ເພາະເວລາມັນໜ້ອຍ ກໍເລີຍໄດ້ເວົ້າຫຍໍ້. ກົດຂອງກຳມັນກໍມີຫຼາຍຢ່າງ. ກົດແຫ່ງກຳນີ້ແມ່ນຍຳທີ່ສຸດ ທີ່ມັນຈະຕ້ອງມາປະຈົນເຮົາ ມາສະໜອງເຮົາ. ເຮົາທຳອັນໃດ ກຳອັນໃດໄວ້. ກຳມະສັກກາ ກຳເປັນຂອງເຮົາ. ກຳມະທາຍາທາ ກຳເປັນເພື່ອນມິດຂອງເຮົາ. ກຳມະພັນທຸ ກຳເປັນພີ່ນ້ອງເຜົ່າພັນ. ກຳມະປະຕິສາລະນາ ຄົນທຸກຄົນອາໄສກຳເປັນທີ່ເພິ່ງ. ຍັງກຳມັງກະລິດສັນຕິ ຜູ້ໃດທຳກຳອັນໃດໄວ້ ກັນລະຍານັງວາ ດີກໍຕາມ ປາປະກັງວາ ຊົ່ວກໍຕາມ ຕັດສະທາຍາທາພະວິດສັນຕິ ຜູ້ນັ້ນຈະຕ້ອງໄດ້ຮັບຜົນຂອງກຳນັ້ນໆແນ່ນອນ. ກຳອັນນີ້ ຖ້າຫາກເຮົາຮູ້ຈັກແລ້ວ ເຮົາກໍຄວນເວັ້ນ. ສະນັ້ນຈຶ່ງວ່າຄົນເຮົານີ້ ທັງບັນພະຊິດ ແລະ ຄາລະວາດ ຄວນມີສິນ. ເປັນຫຍັງພະພິກສຸ ຫຼືວ່າຜູ້ບຳເພັນເປັນສະມະນະ ຈຶ່ງຕ້ອງມີສິນ 8 ສິນ 10 ສິນ 227 ຂຶ້ນມາ? ເພາະວ່າເປັນຂັ້ນຕອນ ເປັນຂັ້ນຕອນເພື່ອຈະເພັ່ງເລັງໃນການປະພຶດການປະຕິບັດຂອງເຮົາໃຫ້ມັນຍິ່ງໆຂຶ້ນໄປ ໃຫ້ມັນສູງຂຶ້ນໄປ ສູງຂຶ້ນໄປເທົ່ານັ້ນ. ແຕ່ວ່າພື້ນຖານມັນຢູ່ທີ່ສິນ 5 ນີ້ ເອົາສິນ 5 ນີ້ເປັນຕົວຢ່າງ. ອັນສິນສ່ວນນັ້ນນະເປັນການທີ່ປະຕິບັດໃຫ້ມັນເຍີ້ຍິ່ງຂຶ້ນໄປ ໃຫ້ມັນມີຄວາມຍິ່ງໆຫຼາຍໆຂຶ້ນໄປ ມີຄວາມລະອຽດລະອໍຂຶ້ນໄປ ເພື່ອຈະໃຫ້ມັນລະອຽດໄປ ແລ້ວກຳຂອງເຮົາມັນຈະສູງຂຶ້ນໄປ ເປັນຂັ້ນຕອນ. ຕົວຢ່າງວ່າ ສັງໂຍດ 10 ນະ ສັງໂຍດ 10 ຕັ້ງແຕ່ພະໂສດາ ສະກິທາຄາ ອະນາຄາ ເຖິງຮອດອະລະຫັນຕາພຸ້ນແຫຼະ. ມັນຕ້ອງລະການສັງໂຍດໃນເປັນຕາມຂັ້ນຕອນໄປ ກໍຄືເຮົາມາຈະເລີນສິນນະ ຈະເລີນສະມາທິ ຈະເລີນປັນຍາຂອງເຮົານະ. ອັນນີ້ຈັ່ງວ່າທຳມະທີ່ຈະຕ້ອງໃຊ້ຄາລະວາດ ແລະ ບັນພະຊິດນັ້ນ ມັນເປັນຂອງຄູ່ກັນ ເປັນຂອງອັນດຽວກັນ ບໍ່ແຍກຈາກກັນໄດ້. ປະເທດໃດກໍຄືກັນ ສາສະໜາໃດກໍຄືກັນ ສັງຄົມໃດກໍຄືກັນ ບັນພະຊິດບໍ່ ຄາລະວາດ ແປວ່າຜູ້ໃດນະ ບໍ່ມີສິນນະ ມັນກໍເໝືອນກັບວ່າເດຍລະສານຕົວໜຶ່ງ. ເພາະນັ້ນພວກເຮົາຈັ່ງວ່າ ທ່ານອອກຈາກເດຍລະສານໄດ້ ເປັນມະນຸດ ເປັນເທວະດາ ເປັນອິນ ເປັນພົມໄດ້ ກໍຕ້ອງມີສິນ ອາໄສສິນເທົ່ານັ້ນນະ. ແຕ່ວ່າສິນນີ້ ຖ້າຫາກວ່າບໍ່ມີທຳປະກອບນະ ສິນກໍຫຼົ່ນໄດ້. ດັ່ງທີ່ວ່າມີພາມຜູ້ໜຶ່ງມາຖາມພະພຸດທະອົງວ່າ ຂ້າພະເຈົ້າຢາກຮູ້ຈັກວ່າສິນ ຜູ້ທີ່ຜິດສິນຢູ່ໄປນະລົກ ຜູ້ທີ່ບໍລິບູນດ້ວຍສິນຢູ່ໄປສະຫວັນ ມີຈິງຫຼືບໍ່ນີ້? ພຸດທະເຈົ້າກໍຍອມຮັບວ່າຜູ້ທີ່ຜິດສິນຢູ່ໄປນະລົກ ແຕ່ບໍ່ສະເໝີໄປ. ຖ້າຜູ້ທີ່ບໍ່ເຄີຍປະຕິບັດສິນ ບໍ່ເຄີຍຮູ້ຈັກສິນ ແຕ່ໄດ້ຟັງທຳ ແຕ່ໄດ້ປະຕິບັດທຳ ແຕ່ໄດ້ຝຶກຈິດຝຶກໃຈຢູ່ ຜູ້ນີ້ແມ້ແຕ່ຜິດສິນຢູ່ເລັກນ້ອຍ ໄປສະຫວັນກໍໄດ້. ແຕ່ຜູ້ທີ່ບໍ່ຮູ້ຈັກທຳ ຫາກພຽງແຕ່ຄຳວ່າຮູ້ຈັກສິນເທົ່ານັ້ນ ບໍ່ຮູ້ທຳ ປະຕິບັດທຳບໍ່ເປັນເນາະ ຄືວ່າທຳສະມາທິກໍບໍ່ຮູ້ ທຳໃຫ້ເກີດປັນຍາກໍບໍ່ຮູ້ນີ້ ພຽງແຕ່ຮັກສາໄດ້ແຄ່ສິນເປັນຂໍ້ເປັນຂໍ້ໄປເທົ່ານັ້ນ. ຜູ້ນີ້ແມ້ແຕ່ສິນບໍ່ດ່າງພ້ອຍ ແຕ່ຕ້ອງຕົກນະລົກກໍມີ. ນັ້ນຈະວ່າສິນ ແລະ ທຳເປັນຂອງຄູ່ກັນຢູ່ຕະຫຼອດ. ເຮົາຈະຂາດສິ່ງໃດຢ່າງໜຶ່ງບໍ່ໄດ້ ເພາະມີການຫຼໍ່ລ້ຽງ ສິນກໍຫຼໍ່ລ້ຽງທຳ ທຳກໍຫຼໍ່ລ້ຽງສິນ. ມີສິນແລ້ວກໍຕ້ອງມີທຳ ມີທຳແລ້ວກໍຕ້ອງມີສິນ ເພາະສິນກໍຄືທຳນະ ທຳກໍຄືສິນ ແຕ່ສຳຄັນທີ່ສຸດກໍຄືທຳນະ. ເຮົາຄວນຈະຈະເລີນເລື່ອງທຳນີ້ຫຼາຍກວ່າ. ເຊັ່ນວ່າທຳເຫຼົ່າໃດເປັນໄປເພື່ອແນວໃດ ທຳເຫຼົ່າໃດເປັນໄປເພື່ອແນວໃດ ແລ້ວເຮົາຈະຂໍໃຫ້ຮູ້ຈັກເລື່ອງທຳ. ຂໍໃຫ້ເຮົາເຂົ້າໃຈວ່າທຳມະຂອງຄາລະວາດ ຂອງບັນພະຊິດນີ້ໃຊ້ຮ່ວມກັນໄດ້ ເປັນໄປທຳນອງດຽວກັນໄດ້. ແລະ ກຳທຸກໆຢ່າງນີ້ ບັນພະຊິດທຳກັບບັນພະຊິດຕົກນະລົກຄືກັນ. ຄາລະວາດທຳ ຄາລະວາດກໍຕົກນະລົກຄືກັນ. ບໍ່ແມ່ນວ່າຈະຜູ້ໃດທຳແລ້ວພົ້ນຈາກໃດ. ຕໍ່ແຕ່ເມື່ອວ່າຜູ້ທີ່ທຳກຳແລ້ວນະ ໃຫ້ຮູ້ອອກຈາກກຳ ຄືວ່າຫາວິທີພົ້ນຈາກກຳໄດ້ ຄືທຳບຸນຫຼາຍໆ ຄືວ່າທຳຄວາມດີຫຼາຍໆ ເພື່ອຈະໃຫ້ໄປລະລາຍຄວາມຊົ່ວໃຫ້ມັນຈາງຄາຍໄປເທົ່ານັ້ນ. ເພາະວ່າກຳທຸກຢ່າງເຮົາສາມາດແກ້ໄດ້ ແກ້ດ້ວຍການປະພຶດທຳ ບໍ່ແມ່ນແກ້ດ້ວຍການວິທີຕ່າງໆ ອັນໃດໆໜຶ່ງ ແກ້ດ້ວຍການປະພຶດທຳ. ໃນອະລິຍະມັກມີອົງແປດນີ້ນະ ເຮົາຕ້ອງໃຫ້ມັນມີ ຄືຄາລະວາດກໍມີສຳມາທິດຖິ ຄວາມເຫັນຖືກຕ້ອງ, ສຳມາສັງກັບປະ ຄວາມດຳລິໃຝ່ຝັນຖືກຕ້ອງ, ສຳມາວາຈາ ຄືການເວົ້າຈາຖືກຕ້ອງ, ສຳມາກຳມັນຕະ ຄືທຳການງານໃຫ້ຖືກຕ້ອງ, ສຳມາອາຊີວະ ລ້ຽງຊີບໃຫ້ຖືກຕ້ອງ, ສຳມາວາຍາມະ ຄວາມພຽນຖືກຕ້ອງ, ສຳມາສະຕິ ລະນຶກຖືກຕ້ອງ, ສຳມາສະມາທິ ນີ້ຄວາມຖືກຕ້ອງທັງໝົດເນາະ. ວັນນີ້ກໍເຫັນສົມຄວນແກ່ເວລາເນາະ. ໃນທ້າຍທີ່ສຸດນີ້ຂໍຈະເລີນສຸກຈະເລີນທຳມາຍັງທຸກຄົນທຸກທ່ານທີ່ໄດ້ຟັງຢູ່. ຕໍ່ໄປຂໍເປັນບັນຫາການຕອບບັນຫາ. ຂໍຈະເລີນພອນ. ໂດຍ ຈົບໄປແລ້ວແມ່ນການເທດສະໜາສະແດງທຳຂອງພະອາຈານຄຳໄພເພິ່ນ. ວັນນີ້ຄຳຖາມທາງບ້ານເພິ່ນມີສາຍເຂົ້າມາຕອນພະອາຈານເທດ ເພິ່ນສົນໃຈນະ ເພິ່ນຢາກຮູ້ວ່າເລື່ອງກຳນີ້ແມ່ນຕົວໃດແມ່ນຈັດຢູ່ໃນວ່າແມ່ນກຳເກົ່າ ແລະ ຕົວໃດແມ່ນຈັດຢູ່ໃນວ່າແມ່ນກຳໃໝ່ກໍໄດ້. ອັນກຳເກົ່າກໍຢູ່ທີ່ການປະພຶດທີ່ຜ່ານໄປ ແຕ່ວ່າອັນດຽວກັນເລື່ອງກຳເກົ່າກຳໃໝ່ ແຕ່ວ່າການປະພຶດທີ່ຜ່ານໄປນະ ຄືຜ່ານໄປໃນຊ່ວງໄລຍະໃດໜຶ່ງ ຄືວ່າໄປຫວ່າງຊົ່ວໂມງຫຼັງນີ້ບໍ່ ຫຼືວ່າຊາດກ່ອນພຸ້ນບໍ່ນະ ເປັນກຳເກົ່າທີ່ເຮົາບໍ່ຄ່ອຍເຫັນ. ແຕ່ກຳໃໝ່ນີ້ເຮົາໄດ້ຄິດໃໝ່ ຮູ້ໃໝ່ ເຂົ້າໃຈໃໝ່ ອັນນັ້ນເປັນກຳໃໝ່. ໂດຍ ຂ້ານ້ອຍ ຊັ້ນບາດນີ້ເພິ່ນວ່າເຮັດກຳປະເພດໃດທີ່ໜັກທີ່ສຸດ ລະຫວ່າງໃຈ ວາຈາ ກາຍນີ້ ຂ້ານ້ອຍ ຕົວໃດໜັກທີ່ສຸດເພິ່ນວ່າ? ໜັກທີ່ສຸດຄືໃຈ ມະໂນກຳໜັກທີ່ສຸດ ເພາະວ່າກາຍະກຳ ວະຈີກຳນີ້ອອກຈາກໃຈທັງໝົດ. ຖ້າວ່າໃຈບໍ່ດຳລິແລ້ວ ມັນກໍເວົ້າບໍ່ໄດ້ ແລ້ວກໍທຳບໍ່ເປັນ. ແຕ່ມະໂນກຳນີ້ແມ່ນກຳໜັກທີ່ສຸດ. ກຳໜັກທີ່ສຸດເລີຍເນາະ ຂ້ານ້ອຍ. ມະໂນກຳແມ່ນທາງດ້ານຈິດໃຈເນາະ ເພາະວ່າສະແດງອອກໃນທາງເຈດຕະນາເນາະ. ແມ່ນແລ້ວ. ສົມພໍລະພະພຸດທະອົງເພິ່ນຍັງມັກຕັດວ່າເຮົາກ່າວເຈດຕະນາວ່າເປັນກຳ. ແມ່ນແລ້ວ. ເພາະວ່າເລີ່ມເຈດຕະນາ ການກະທຳ ການເວົ້າ ການຫຍັງ ມາຈາກເຈດຕະນາ ເຈດຕະນາແມ່ນມາຈາກມະໂນກຳ ມາຈາກຈິດໃຈທັງນັ້ນເລີຍ. ໂອ້ ໂຕນີ້ຍິ່ງໜ້າສົນໃຈຫຼາຍເລີຍ ເພິ່ນວ່າຕ້ອງສ້າງກຳແບບໃດ ປະເພດໃດ ຈຶ່ງວ່າຈະມີຮູບງາມ ມີຊັບຫຼາຍ ມີຕຳແໜ່ງສູງສົ່ງຄືຄົນອື່ນເພິ່ນ. ຕ້ອງເຮັດ ຕ້ອງສ້າງກຳດີແນວໃດ ເນາະ? ສ້າງກຳດີເນາະ ອາຈານ ຄືວ່າເຮົາຈະມີຮູບງາມ ເຮົາກໍຕ້ອງຮັກສາສິນ. ຢາກງາມ ຢາກລ່ຳ ຢາກລວຍ. ຢາກລ່ຳລວຍ ເຮົາຕ້ອງມີການໃຫ້ທານ. ເຮົາຢາກມີປັນຍາ ເຮົາຕ້ອງທຳສະມາທິ ຈະເລີນສະຕິ ຈະເລີນປັນຍາ ແລ້ວເນຍ ສູງດ້ວຍທານ ສູງດ້ວຍພາວະນາເນາະ ຂ້ານ້ອຍເນາະ ສູງດ້ວຍທານ ສູງດ້ວຍພາວະນາ. ຢາກງາມໃຫ້ທານ ຢາກມີປັນຍາໃຫ້ໝັ່ນພາວະນາ ຢາກລ່ຳລວຍນະ ໃຫ້ມີການໃຫ້ທານ. ຕຳແໜ່ງເດ ຂ້ານ້ອຍ ຢາກມີຕຳແໜ່ງທີ່ວ່າສູງສົ່ງ ຢາກເປັນເຈົ້າເປັນນາຍຄືເພິ່ນແບບນີ້ ຕ້ອງເຮັດກຳແນວໃດໄວ້ແຕ່ຕອນນີ້? ອໍ ຢາກເປັນເຈົ້າເປັນນາຍນີ້ ຄືເຮົາມີຄວາມຄາລະວະນອບນ້ອມ ເປັນຜູ້ຈະເລີນສິນ ຈະເລີນສະມາທິ ຈະເລີນປັນຍາ ມີຄວາມນອບນ້ອມ ມີຄວາມເຄົາລົບຕໍ່ຜູ້ຫຼັກຜູ້ໃຫຍ່ ຕໍ່ພໍ່ຕໍ່ແມ່ ຄູບາອາຈານ ເປັນຊັ້ນນະ. ມີຄວາມອ່ອນນ້ອມຖ່ອມຕົນເນາະ ຂ້ານ້ອຍເນາະ. ແມ່ນແຫຼະ ອ່ອນນ້ອມຖ່ອມຕົນ. ເພິ່ນວ່າຄືນັກປາດບັນດິດ ເພິ່ນວ່າ ຄວາມອ່ອນນ້ອມຖ່ອມຕົນ ແມ່ນຄຸນສົມບັດອັນດີງາມຂອງບັນດິດນັກປາດທີ່ແທ້ຈິງ. ຖືກຕ້ອງ. ໂອ້ ໂດຍ ຂ້ານ້ອຍ ຂ້ານ້ອຍຂໍຕໍ່ໄປເລີຍ ເພິ່ນໂທເຂົ້າມາເລີຍ. ໂອ້ ໂຕນີ້ກໍໜ້າສົນໃຈ ຂ້ານ້ອຍ. ເພິ່ນຖາມວ່າ ອັນ ວິຊາພວກໄສຍະສາດອີ່ຫຍັງ ເຮັດສະໜອກສະເໜ່ອີ່ຫຍັງນີ້ ມັນມີຈິງແທ້ບໍ່ ຂ້ານ້ອຍ? ພະພຸດທະອົງເພິ່ນເຄີຍເວົ້າບໍ່ ຫຼືວ່າບໍ່ເຄີຍເວົ້າເລີຍ ຂ້ານ້ອຍ? ມີຫຼືບໍ່ມີ? ມີ ມີຄືກັນ. ໃຫ້ກະຈ່າງແຈ້ງເພິ່ນ ເພິ່ນຂ້ອງໃຈຫຼາຍນີ້ນະ. ມີ ກ່ຽວກັບເລື່ອງໄສຍະສາດນີ້ ມັນມີຄືກັນ ແຕ່ວ່າມີຂັ້ນຕອນທີ່ຈະຕ້ອງດີຄືກັນ ແຕ່ຫາກຫຼຸດພົ້ນບໍ່ໄດ້ ເພາະຄົນຈຳນວນນີ້ນີ້ ມັນມີກ່ອນພຸດທະສາສະໜານະ. ໃນເມື່ອວ່າມັນຫຼຸດພົ້ນຈາກອາສະວະກິເລດບໍ່ໄດ້ ເພິ່ນຈະວ່າກິເລດເລື່ອງນີ້ມັນເປັນເລື່ອງຄຳນຶງຄຳນວນ ບາງທີກໍດີ ບາງທີກໍບໍ່ດີ. ໂຕນີ້ພະພຸດທະເຈົ້າເພິ່ນສອນບໍ່ ຂ້ານ້ອຍ? ພະພຸດທະເຈົ້າບໍ່ໄດ້ສອນ ແຕ່ພະພຸດທະເຈົ້າຮູ້ ແຕ່ເພິ່ນ ແຕ່ເພິ່ນຫ້າມອີກ. ເພິ່ນຮູ້ ເພິ່ນທຳໄດ້ ໂດຍ ແຕ່ວ່າເພິ່ນບໍ່ໃຫ້ສອນ ບໍ່ໃຫ້ເຜີຍແຜ່. ເອົາ ເປັນຫຍັງເພິ່ນບໍ່ໃຫ້ສອນ ຂ້ານ້ອຍ? ບໍ່ໃຫ້ເຜີຍ ຍ້ອນວ່າມັນບໍ່ແມ່ນຄວາມຈິງເຖິງ 100% ທຳໄປແລ້ວບາງທີກໍໄດ້ ບາງທີກໍບໍ່ໄດ້. ເຊັ່ນຕົວຢ່າງວ່າພະຍາກອນຕ່າງໆຫັ້ນນະ ມື້ນີ້ມັນຈະເປັນຢ່າງຊັ້ນ ບໍ່ເປັນກໍໄດ້ ເພາະກົດອະນິດຈັງ ທຸກຂັງ ອະນັດຕາ ມັນມີຢູ່ແລ້ວ. ໂອ້ ໂລກນີ້ບໍ່ມີຫຍັງແນ່ນອນ ປ່ຽນແປງຢູ່ຕະຫຼອດເວລາ. ປ່ຽນແປງເລື້ອຍໆ ອະນິດຈັງ ທຸກຂັງ ຕາມເຫດປັດໄຈຂອງມັນ. ໂດຍ ຂ້ານ້ອຍ. ປ່ຽນແປງຕາມເຫດປັດໄຈຂອງມັນ. ເພິ່ນເຫັນວ່າມັນບໍ່ນຳໄປສູ່ຄວາມຈະເລີນ ແມ່ນ ໄປມັກຜົນທີ່ແທ້ຈິງເນາະ. ຄືມັນຕັດກິເລດບໍ່ໄດ້ ອັນນັ້ນມັນໝາຍຄວາມວ່າບໍ່ຫຼຸດພົ້ນໄດ້. ໂດຍ. ຫຼຸດພົ້ນໄດ້ ມັນຍັງມີຄວາມອະພິດຊາ ແລະ ໂທມະນັດຢູ່. ອະພິດຊາຄື ແປວ່າຫຍັງ ຂ້ານ້ອຍ? ອະພິດຊາ. ອະພິດຊາຄືຄວາມພໍໃຈ. ຄວາມພໍໃຈ. ຄວາມພໍໃຈ. ໂທມະນັດເດ? ໂທມະນັດຄືຄວາມເສຍໃຈ. ໂທມະນັດ ຄວາມເສຍໃຈ. ມັນ ຄັນໄດ້ມາ ພໍໃຈ. ໂດຍ ຂ້ານ້ອຍ. ເອົ້າ ຜູ້ອື່ນເສຍໃຈກໍມີ ເຮົາໄດ້ມາແລ້ວ ເຮົາໄດ້ຈັດ ເຮົາໄດ້ມາ ຜູ້ອື່ນເສຍກໍມີນະ. ໂດຍ. ເຮົາດີໃຈ ຜູ້ອື່ນເສຍໃຈກໍມີ. ສະນັ້ນຈະວ່າການດີໃຈ ແລະ ການເສຍໃຈນັ້ນ ຄວາມດີໃຈ ຄວາມເສຍໃຈລໍຢູ່. ມັນມີດີໃຈແລ້ວກໍຕ້ອງມີເສຍໃຈ ມັນມີໄດ້ແລ້ວກໍຕ້ອງມີເສຍ. ຄວາມເສຍໃຈ ຢ່າສູ່ໄປເສຍຈົນໝົດໃຈ ຈັກໜ້ອຍມັນດີໃຈຂຶ້ນມາກໍມີ. ໂອ້ ສະຫຼຸບແລ້ວແມ່ນ ອັນ ພະພຸດທະອົງເຄີຍຕັດວ່າມັນມີຈິງເນາະ ວິຊາແບບນີ້ ແຕ່ວ່າເພິ່ນບໍ່ສັນລະເສີນ ເພາະວ່າມັນບໍ່ເປັນຫົນທາງທີ່ຈະນຳພາໄປສູ່ຄວາມຫຼຸດພົ້ນ ໄປສູ່ມັກຜົນ. ຄືປາຕິຫານນີ້ແຫຼະ ພະພຸດທະເຈົ້າຫັ້ນມີປາຕິຫານຢູ່ສາມຢ່າງ. ປາຕິຫາລິນີ້ ອິດທິປາຕິຫາລິ ສາມາດສະແດງລິດໄດ້ ລອຍບົນດົນອາກາດບໍ ດຳດິນບິນບົນ ໄຕ່ຫຼັງນ້ຳບໍ ອີ່ຫຍັງ. ໂອ້ ໂຕນີ້ຂ້ານ້ອຍໄດ້ຍິນວ່າ ພະໂມກຄັນລານາເພິ່ນເກັ່ງທີ່ສຸດ. ເກັ່ງທີ່ສຸດ. ເກັ່ງທີ່ສຸດໃນເລື່ອງລິດເດດ. ບໍ່ ເພິ່ນຫ້າມເນາະ ນີ້ໄດ້. ສອງມາ ອະເທສະນາປະຕິສັດທະ ອະເທສະນາປາຕິຫາລິນີ້ ຄືສາມາດເດົາໃຈຜູ້ອື່ນໄດ້. ໂອ້ ອ່ານໃຈຜູ້ອື່ນເນາະ. ອ່ານໃຈຜູ້ອື່ນໄດ້. ອະນຸສາສະນີປາຕິຫານນີ້ ພະພຸດທະເຈົ້າຊົງສັນເສີນໂຕນີ້ ໂຕຂໍ້ທີ່ນີ້. ແປວ່າຫຍັງຂ້ານ້ອຍ? ອະນຸສາ ອະນຸສາສະນີປາຕິຫາລິນີ້ ໝາຍຄວາມວ່າ ພະພຸດທະອົງທ່ານໄດ້ເທດອອກໄປແລ້ວຂໍ້ໃດ ໄດ້ສອນອອກໄປແລ້ວຂໍ້ໃດ ຜູ້ອື່ນຟັງແລ້ວ ເຂົ້າໃຈແລ້ວ ສາມາດຕິຕອງເອົາໄປປະພຶດ ໃຊ້ໂຍນິໂສເນາະ ພິຈາລະນາໄຕ່ຕອງ. ໄປພິຈາລະນາໄຕ່ຕອງແລ້ວ ສາມາດເອົາໄປປະຕິບັດພົ້ນທຸກໄດ້ ຕັດກິເລດໄດ້ ໂຕນີ້ນະ ຕັດກິເລດໄດ້ ຄືວ່າຂັນຫ້າ ອາຍະຕະນະ ຫຼືວ່າທາດທັງຫຼາຍ ເພິ່ນຮູ້ຈັກຄັກແນ່ແລ້ວ ມັນຈະດັບທຸກໄດ້ຈິງ. ໂອ້ ໂຕນີ້ຈະມີເຫດມີຜົນ ແລະ ເປັນສັດຈະທຳກວ່າ ເປັນຈິງກວ່າເນາະ ເນາະ. ອັນນັ້ນຈະເປັນທາງອິດທິລິດປາຕິຫານ ເພິ່ນບໍ່ສັນລະເສີນ. ໄດ້ຍິນວ່າເພິ່ນຫ້າມພິກສຸອີກບໍ່? ຫ້າມ. ຫ້າມ. ທາງພິກສຸບໍ່ໃຫ້ທຳ. ຂ້ານ້ອຍເຫັນດຽວນີ້ຫຼາຍສຳນັກເພິ່ນເກີດຂຶ້ນມາຫຼາຍເດ້ ທີ່ເພິ່ນເອີ້ນວ່າພະເກຈິບໍ? ອັນນັ້ນໝາຍຄວາມວ່າ ເພິ່ນໄດ້ເອົາມາຕັ້ງແຕ່ມື້ພະພຸດທະເຈົ້າບໍ່ທັນໄດ້ອຸບັດຂຶ້ນໃນໂລກ. ໂອ້ ມີກ່ອນພະພຸດທະເຈົ້າພຸ້ນບໍ? ຫຼາຍໝື່ນປີ ຫຼາຍແສນປີແລ້ວ. ໂອ້ ວິຊາພວກນີ້ເກີດກ່ອນພະພຸດທະເຈົ້າອີກ. ເຮົາຕ້ອງເອົາແຕ່ຂ້າພຸດທະເຈົ້າອຸບັດຂຶ້ນໃນໂລກບາດນີ້. ໂອ້ ສົມພໍເນາະ ຂ້ານ້ອຍອ່ານໃນພຸດທະປະຫວັດ ສົມພໍພະພຸດທະອົງເກີດມາແລ້ວ ຈຶ່ງມີພາມມາທຳນາຍເນາະ ທຳນາຍດວງຊະຕາຂອງພະພຸດທະເຈົ້າ ຂອງເຈົ້າຊາຍເສດຖະຖານ້ອຍກ່ອນ. ໂຕທຳນາຍຫັ້ນ ແມ່ນພະພຸດທະເຈົ້າຍັງບໍ່ທັນເກີດ ແມ່ນອັນນ່າ ອົງສິດທັດເກີດຊື່ໆ. ໂດຍ ມັນເປັນທາລົກຊື່ໆ ແຕ່ວ່າ ໂດຍ ຂ້ານ້ອຍສົງໄສມາໂດນນະ ຊັ້ນໂຕທຳນາຍບວກເລື່ອງດວງເລື່ອງຫຍັງນີ້ ມັນຈັດຢູ່ໃນວິຊາ ມັນຈັດຢູ່ໃນຕິລັດສານວິຊາ. ໂອ້ ມັນເປັນວິຊາຂອງຕິລັດສານ ພະພຸດທະເຈົ້າບໍ່ຊົງສອນ ຫຼືວ່າບໍ່ຊົງສັນເສີນ ຊົງໃຫ້ອັນນ່າ ໃນພິກສຸຮູບໃດປະຕິບັດສິ່ງນີ້ເປັນອາບັດ. ໂອ້ ເປັນອາບັດເດ້. ອໍ ໂດຍ ຂ້ານ້ອຍ ນັ້ນພວກເຮົາບໍ່ຄວນຈະທຳ. ໂດຍ ຂ້ານ້ອຍ ຊັ້ນຂໍໂຕຂໍ້ຕໍ່ໄປເລີຍ ຂ້ານ້ອຍ. ໂອ້ ໂຕນີ້ກໍໜ້າສົນໃຈ ທາງບ້ານເພິ່ນຝາກມາ ເພິ່ນວ່າ ຄວາມຮັກທີ່ແທ້ຈິງນັ້ນ ໃນທາງພຸດທະສາສະໜານັ້ນ ແມ່ນຄວາມຮັກແບບໃດ ຂ້ານ້ອຍ? ຄວາມຮັກທີ່ແທ້ຈິງໃນທາງພຸດທະສາສະໜາ ພຸດທະສາສະໜາເພິ່ນວ່າ ຕັດໄວ້ແນວໃດ ຂ້ານ້ອຍ? ຄວາມຮັກນະ ຄວາມຮັກນີ້ມັນເປັນຄວາມເມດຕາ. ໂອ້ ຄວາມເມດຕາ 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 ຄວາມເມດຕານີ້ຄືຫວັງຢາກໃຫ້ໂຕເອງ ແລະ ຜູ້ອື່ນພົ້ນທຸກ. ໂອ້ ບໍ່ແມ່ນການຄອບຄອງບໍ? ບໍ່ແມ່ນ ບໍ່ແມ່ນດ້ານກາມະຄຸນ. ນິມົນພະອາຈານ. ຄວາມຮັກນີ້ມັນກໍຄືຮັກ ສຳຄັນທີ່ສຸດກໍຄືຮັກຕົນເອງນະ ຄືຮັກຕົນເອງ. ຄັນຮັກຕົນເອງແລ້ວເຮົາຈະບໍ່ໄປທຳບາບ. ໂດຍ ຈະບໍ່ໄປທຳບາບ. ຮັກທີ່ສຸດກໍຄືຮັກຕົວເອງ ຮັກແບບສຳມາທິດຖິ ນະ ເປັນສຳມາທິດຖິ. ຮັກແບບຖືກຕ້ອງ ເຮົາບໍ່ໄປທຳບາບ. ຖ້າເຮົາທຳບາບ ແປວ່າເຮົາໃສ່ໂທດເຮົາເອງເດ້. ຮັກແບບມິດສາທິດຖິນີ້ ມັນເຫັນແກ່ໂຕແລ້ວ ຂ້ານ້ອຍ ເຫັນແກ່ໂຕບັດນີ້ ບຽດບຽນຕົວເອງແລ້ວບໍ່ແລ້ວ ບຽດບຽນຜູ້ອື່ນອີກກໍມີເດ້ ຂ້ານ້ອຍ. ເປັນມິດສາທິດຖິ ຫຼືວ່າຄວາມວ່າເຫັນແກ່ໂຕນີ້ ມັນບໍ່ຄືເຫັນໂຕແກ່ເດ້. ໂດຍ ຄັນເຫັນໂຕແກ່ນີ້ ເຮົາຈະພະຍາຍາມທຳແຕ່ບຸນ ເຮົາບໍ່ທຳບາບ. ຄັນເຫັນ ເອົາ ຊັ້ນຮັກເມດຕາ ບໍ່ແມ່ນໝາຍເຖິງ ບໍ່ຄືອັນຢາກໄດ້ຄົນອື່ນມາຄອບຄອງນີ້ ບໍ່ແມ່ນບໍ່? ບໍ່ ຕ້ອງໃຫ້ຄົນອື່ນມີຄວາມສຸກກໍດີໃຈ ຕ້ອງໃຫ້ຜູ້ອື່ນມີຄວາມສຸກ ເມດຕາ ຄວາມເມດຕາ ທີ່ເຂົາເຈົ້າວ່າເຂົາເຈົ້າມັກຜູ້ຍິງຄົນນີ້ແຮງ ຜູ້ຊາຍຄົນນີ້ແຮງ ແລ້ວເຂົາເຈົ້າໄປເຮັດອັນສະໜອກສະເໜ່ແບບນີ້ ອັນນັ້ນແມ່ນ ເຂົາເຈົ້າກໍວ່າໄດ້ຜົນເດ້ ແຕ່ວ່າ ກາມາລົມ ມັນບໍ່ເຂົ້າຢູ່ໃນອັນ ບໍ່ແມ່ນເມດຕາ ບໍ່ແມ່ນເມດຕາ ສະໜອງກິເລດຕັນຫາຂອງຕົວເອງ ແຕ່ວ່າໃຫ້ກິເລດຟູຂຶ້ນ ແຕ່ວ່າຜູ້ກ່ຽວນັ້ນພ່າຍແພ້ຕໍ່ກິເລດຕັນຫາຂອງຕົວເອງ. ໂອ້ ສົ່ງເສີມກິເລດ ຄວາມເຍີ ຜິດບໍ່ ໂຕນີ້ຜິດ ບໍ່ຖືກຕ້ອງ. ຮັກແທ້ໃນທາງພຸດທະສາສະໜາ ໃນທາງພະພຸດທະອົງຕັດໄວ້ແມ່ນຕ້ອງມີເມດຕາ ກະລຸນາ ກະລຸນາ ມຸທິຕາ ອຸເບກຂາ. ໂອ້ ພົມວິຫານສີ່ ຈັດຢູ່ໃນພົມວິຫານສີ່ເນາະ ອັບປະມັນຍາ. ໂອ້ ສີ່ຢ່າງນີ້ເປັນຄວາມຮັກທີ່ສຸດ. ໂອ້ ສົມພໍຂ້ານ້ອຍ ເພິ່ນຈຶ່ງວ່າມີຄຳວ່າເມດຕາທຳຄ້ຳຈຸນໂລກ. ໂອ້ ໂດຍຂ້ານ້ອຍ ທາງບ້ານນີ້ຄືທີ່ຢາກໂທເຂົ້າມາເຕັມທີ່ເນາະ ເປີດສາຍໃຫ້ເພິ່ນແລ້ວເນາະ. ຕອນນີ້ສະຕິມາປັນຍາເກີດອອກອາກາດສົດຢູ່ ຜູ້ໃດຢາກໂທເຂົ້າມາສົນທະນາທຳກັບພະອາຈານຄຳໄພເພິ່ນ ເຊີນໂທເຂົ້າມາໄດ້ເລີຍ 030-2821 ເຊີນເລີຍເດີ 030-2821 ມີຄຳຖາມຢາກສົນທະນາ. ສາຍທີໜຶ່ງມາແລ້ວ ສະບາຍດີ. ເຈົ້າ ກາບນະມັດສະການພະອາຈານ. ເຊີນເລີຍ ເຊີນເລີຍອ້າຍ. ອັນ ຂ້ານ້ອຍຢາກຖາມວ່າ ເວລາເຮົານັ່ງສະມາທິພາວະນາ ຈິດໃຈເຮົາເລື່ອນລອຍໄປເລື່ອງເກົ່າ ແລ້ວກະມີເຫງົານອນຫັ້ນນະ ເຮົາຊິແກ້ໄຂມັນຈັ່ງໃດ ໃນເມື່ອມັນເກີດຈັ່ງຊີ້? ໂອ້ ໂດຍ ໂດຍ ຂໍ້ດຽວນີ້ບໍ່ອ້າຍ? ໂດຍ ໂດຍ ຟັງທາງວິທະຍຸເດີ ພະອາຈານເພິ່ນຈະອະທິບາຍໃຫ້ເລີຍ. ນິມົນຄັບ. ອັນນີ້ນີ້ກໍຄືເຮົາມັນນັ່ງສະມາທິແລ້ວເຫງົານອນ ມັນມີນິວອນເດ້ ນິວອນຫ້າເດ້. ນິວອນແປວ່າຫຍັງຂະນ້ອຍ? ນິວອນຄືຄວາມກີດກັ້ນ ທຳລາຍຄວາມຄຸນງາມຄວາມດີຂອງຕົນເອງນະ. ນິວອນມີຫ້າຢ່າງ. ມີຫ້າຢ່າງ. ຢ່າງທີໜຶ່ງຄືກາມະສັນທະ ເຮົາຍິນດີໃນການສະໜຸກສະໜານ ໃນກາມະຄຸນທັງຫ້າຕ່າງໆ ໃນຮູບ ສຽງ ກິ່ນ ລົດ. ອັນສອງຄືພະຍາບາດ ເຮົາມີຄວາມບໍ່ພໍໃຈຢ່າງໃດຢ່າງໜຶ່ງ. ອັນທີສາມຄືຖີນະມິດທະ ຄວາມງ່ວງຊຶມ ຄວາມຫົດຫູ່ ຄວາມສະລຶມຊຶມເຊົາ ກໍຄືຄວາມບໍ່ຮູ້ຈິງນະ. ແປວ່າຄວາມບໍ່ຮູ້ຈິງ. ຄວາມບໍ່ຮູ້ຈິງ. ອະວິຊາ ຄັນຊິເວົ້າແນວໜຶ່ງກໍເປັນຄວາມຂີ້ຄ້ານບໍ ຄວາມໂງ່ບໍ ຊັ້ນໄປຊັ້ນໃດ. ອັນທີສີ່ກໍຄື ອຸດທະຈັກກຸກຸດຈະ ຄືຄວາມ ຟຸ້ງຊ່ານລຳຄານ ບໍ່ຢາກເຮັດ ບໍ່ຢາກທຳ ມີການຊຶມເຊົາ. ໂດຍ ອັນທີ່ຕໍ່ໄປຄື ວິຈິກິດສາ ຄວາມລັງເລສົງໄສ ທຳແທ້ບໍ່ທຳແທ້ ທຳຈິງບໍ່ທຳຈິງ. ໂອ້ ອັນທີຫ້າຄື ສີລະພັດຕະປະມາດ ຄືເຮົາຍັງຕິດຢູ່ໃນຄວາມງົມງາຍຢູ່ ເຮົາບໍ່ໄດ້ຊຳລະສິນຂອງເຮົາໃຫ້ບໍລິສຸດເທື່ອ. ໂອ້ ນິວອນທັງຫ້ານີ້ເປັນ ນິວອນທັງຫ້ານີ້ມາກີດກັ້ນ ເຮົາຈຶ່ງທຳໄປໄດ້ຍາກໃນການທຳສະມາທິຫັ້ນນະ. ສະນັ້ນ ກ່ອນຊິມີນິວອນທັງຫ້າ ຍ້ອນຫຍັງ? ຍ້ອນມີການຜິດສິນ ຜິດສິນຄືວ່າທຸດຈະລິດສາມນະ ກາຍທຸດຈະລິດ ວະຈີທຸດຈະລິດ ມະໂນທຸດຈະລິດ. ໂອ້ ຄືວ່າ ໂດຍ ກາຍທຸດຈະລິດ ເຮົາທຳບໍ່ຖືກຕ້ອງ ທຳປານາຕິປາດ ອະທິນນາທານ ກາເມສຸມິດສາຈານ ໄປຊັ້ນນັ້ນ ກາຍທຸດຈະລິດ. ວະຈີທຸດຈະລິດ ເວົ້າຊົ່ວ ເວົ້າຊົ່ວ ເວົ້າຕິສິນນິນທາ ເວົ້າໃຫ້ເຂົາເສຍໃຈ ໃຫ້ເຂົາຮ້ອນໃຈ ແລະ ເວົ້າບໍ່ມີຄວາມຈິງ. ມະໂນທຸດຈະລິດ ຄິດທຳລາຍຜູ້ອື່ນ ຄິດຢາກໄດ້ຜູ້ອື່ນ ຄິດປອງຮ້າຍຜູ້ອື່ນ. ສິ່ງເຫຼົ່ານີ້ພາໃຫ້ເກີດນິວອນຫ້າ ມັນເປັນປັດໄຈຂອງໃຫ້ເກີດນິວອນຫ້າ. ໂດຍ ຂ້ານ້ອຍ ນິວອນຫ້າມາທຳລາຍສິນສະມາທິຂອງເຮົາ. ຂ້ານ້ອຍເຂົ້າໃຈວ່າພະອາຈານກຳລັງໃຫ້ຄວາມໝາຍວ່າ ເກີດນິວອນຫ້າ ຍ້ອນວ່າສິນທັງຫ້າຂໍ້ນີ້ຍັງບໍ່ທັນບໍລິບູນ ຍັງບໍ່ທັນ ກໍເລີຍເຮັດໃຫ້ນິວອນທັງຫ້ານີ້ເຂົ້າມາແຊກ ກໍເລີຍເປັນອຸປະສັກຫຼັກໃນການປະຕິບັດທຳ ໃນການນັ່ງສະມາທິ ເພິ່ນກໍຈະເກີດຟຸ້ງຊ່ານ ລັງເລສົງໄສ. ນັ້ນແຫຼະ. ໂດຍ ຂ້ານ້ອຍ ຕ້ອງຊຳລະ ວິທີແກ້ເດ້ ຂ້ານ້ອຍ ບອກວິທີແກ້ເພິ່ນແດ່. ຊຳລະສິນ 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 ຄືວ່າ ເຮັດແນວໃດ ຂ້ານ້ອຍ? ຊຳລະ ຕ້ອງໃຫ້ເປັນກາຍທຸດຈະລິດ ມັນມາເປັນສຸຈະລິດບັດນີ້. ແຕ່ກີ້ເຮົາເປັນທຸດຈະລິດ ທຸດຈະລິດຄືມັນປະພຶດຜິດທາງກາຍ ທຸດຈະລິດມັນຜິດ ມາປ່ຽນມາເປັນ ສຸຈະລິດມັນຖືກ ສຸຈະລິດ ໂດຍ ກາຍສຸຈະລິດ ມະໂນສຸຈະລິດ ວະຈີສຸຈະລິດ. ກາຍວາຈາໃຈຖືກ ຈາກທຸດຈະລິດມາເປັນສຸຈະລິດ ແລ້ວນິວອນຫ້າມັນຈະບໍ່ເກີດ. ນິວອນຫ້າບໍ່ເກີດແລ້ວ ການປະຕິບັດທຳຂອງເຮົາສະດວກສະບາຍ. ໂອ້ ກໍຈະບໍ່ມີອຸປະສັກກ່ຽວກັບນິວອນຫ້າ. ມັນມີເຫດປັດໄຈຂອງມັນນັ້ນເດ້. ໂດຍ ແລະ ສັດທາຈະຕ້ອງເຖິງພ້ອມເນາະ ຂ້ານ້ອຍເນາະ. ແມ່ນແຫຼະ ສັດທາຕ້ອງຈະບໍ່ເກີດມີຄວາມລັງເລສົງໄສເນາະ. ສ່ວນໃຫຍ່ ຂ້ານ້ອຍສັງເກດຜູ້ປະຕິບັດທຳນີ້ ຈະເກີດລັງເລສົງໄສ ຂ້ານ້ອຍ ປະຕິບັດນີ້ໄດ້ແທ້ບໍ່ ອີ່ຫຍັງແບບນີ້ບໍ່ ໄດ້ຜົນແທ້ບໍ່ ອີ່ຫຍັງແບບນີ້ນະ. ຂ້ານ້ອຍຂໍ ຖ້າມີສາຍຕໍ່ໄປກໍເຊີນໂທເຂົ້າມາເລີຍ 030 2821. ຍັງບໍ່ໂທ ຈະມີຄຳຖາມຕໍ່ເຂົ້າມາເນາະ ສົດໆຮ້ອນໆເລີຍ. ເພິ່ນວ່າການສູດລົດນ້ຳ ຫຼື ເສຍເຄາະນັ້ນ ມັນມີຜົນຫຍັງບໍ່ ຫຼືວ່າມັນມີຄວາມໝາຍແນວໃດແທ້ ຂ້ານ້ອຍ? ການສູດລົດນ້ຳໃຫ້ມີຄວາມໝາຍແນວໃດແທ້ ຫຼືວ່າໄດ້ອານິສົງແນວໃດ ຄວາມໝາຍເພິ່ນວ່າ? ການສູດລົດນ້ຳ ຫຼື ການເສຍເຄາະເສຍເຂັດນັ້ນນະ ດຽວນີ້ມັນເປັນວິຊາຂອງພວກພາມ ເປັນວິຊາຂອງພວກເດຍລະສານວິຊາ. ໂຕນີ້ພະພຸດທະເຈົ້າເພິ່ນບໍ່ໄດ້ສອນ ບໍ່ ບໍ່ໄດ້ສອນ ເພິ່ນບໍ່ໄດ້ສອນ ບໍ່ໄດ້ທຳ. ແຕ່ວ່າບັດນີ້ເຮົາປະຍຸກກໍໄດ້ ໂດຍ ປະຍຸກມາໃຫ້ເປັນທຳກໍໄດ້ ຖ້າເຮົາມີຄວາມສະຫຼາດ ຄືວ່າເຮົາແກ້ກຳທີ່ອະລິຍະມັກມີອົງແປດແກ້ກຳໄດ້ ແຕ່ວ່າເອົາໂຕທີ່ເຂົາແຕ່ງກະທົງມາຫັ້ນນະ ຄືວ່າເຂົາຈະເຮັດເຂົ້າດຳເນາະ ເຮົາກໍວ່າໂມຫະຈິດ ເຂົ້າດຳຫັ້ນນະ ໂມຫະຈິດຄືຄວາມບໍ່ຮູ້ ຄວາມລຸ່ມຫຼົງ ຄວາມໂງ່ຂອງເຮົາ. ເຂົ້າແດງກໍຄືຄວາມໂກດ ຄວາມໂກດຂອງເຮົາ ມັນເກີດຈາກຄວາມ ອັນນີ້ ແກງສົ້ມແກງຫວານຄືຄວາມໂລບ ເອົາຄວາມໂລບ ຄວາມໂກດ ຄວາມຫຼົງນີ້ອອກ ໃນຂະນະທີ່ເຂົາສູດຫັ້ນນະ ເຮົາຈະວ່າໃນການສູດຫັ້ນນະ ເຮົາຮູ້ຈັກເນື້ອໃນເລື່ອງການສູດຫັ້ນນະ ແລ້ວເຮົາກໍຈະດັບໄດ້ຄືກັນ ເຮົາຈະປະຍຸກໄດ້ຄືກັນ ໂດຍ ຂໍໃຫ້ເຮົາເຂົ້າໃຈວ່າ ທຸກສິ່ງໃນໂລກນີ້ ເມື່ອມັນມີເກີດຂຶ້ນ ມັນມີດັບໄປ ມັນມີເຫດມີປັດໄຈ ແລະ ເຮົາຈະດັບມັນ ເຮົາສາມາດດັບໄດ້ ຢູ່ທີ່ເຫດປັດໄຈຂອງມັນ. ພະພຸດທະອົງເພິ່ນມັກຕັດເນາະ ທຸກສັບພະສິ່ງມີເກີດຂຶ້ນ ຕັ້ງຢູ່ ແລ້ວກໍດັບໄປ ແມ່ນແລ້ວ ເກີດຂຶ້ນ ຕັ້ງຢູ່ ແລ້ວກໍດັບໄປ ບໍ່ມີຫຍັງຈີລັງຢັ້ງຢືນ. ໂອ້ ແຕ່ເຮົາສາມາດ ເປັນແບບນີ້ ສາມາດ ແຕ່ວິທີແກ້ກຳຂອງພະພຸດທະເຈົ້າກໍມີ ກໍຄືທາງດຽວນະ ຄືປະຕິບັດຕາມອະລິຍະມີອົງແປດເນາະ ທາງອື່ນນັ້ນບໍ່ແມ່ນ ທາງອື່ນບໍ່ແມ່ນ ຖືວ່ານອກແນວ ນອກແນວ ນອກແນວ ນອກແນວເນາະ. ແມ່ອອກ ຫຼື ພໍ່ອອກ ເພິ່ນຈະໄດ້ຟັງຄຳຕອບລະອຽດຈາກພະອາຈານເນາະ. ໂອ້ ໂຕນີ້ໜ້າສົນໃຈຫຼາຍ ຂ້ານ້ອຍກໍຢາກໄດ້ຄຳຕອບໂຕນີ້ ພະອາຈານຕອບໃຫ້. ເພິ່ນວ່າຜູ້ເປັນຄາລະວາດນີ້ ບໍ່ວ່າຊາຍຫຼືຍິງນີ້ ກ່ອນຈະເອົາເມຍ ຫຼືວ່າເອົາຜົວນີ້ ຕ້ອງເບິ່ງຄຸນນະສົມບັດສິ່ງໃດເຖິງກັນແລະກັນ. ໂຕນີ້ພະພຸດທະເຈົ້າເພິ່ນເຄີຍເວົ້າບໍ່? ໃນພະສູດມີບໍ່ຂ້ານ້ອຍ? ມີ. ທີ່ເອົາຜົວເອົາເມຍນີ້ຕ້ອງເລືອກ ຕ້ອງເບິ່ງ ຕ້ອງເບິ່ງ ຄຸນນະສົມບັດແນວໃດຂ້ານ້ອຍ? ຄື ນິມົນພະອາຈານ. ຄຸນສົມບັດຂອງຜູ້ຍິງ ຄຸນສົມບັດຂອງຜູ້ຊາຍນະ ຄືເຮົາວ່າ ເອົາເປັນຄູ່ຄອງ ເປັນຄູ່ຄອງກັນຕໍ່ໄປນີ້ ມັນຕ້ອງ ຄຸນສົມບັດຄືມັນໃຫ້ມັນສະເໝີກັນ ລະຫວ່າງເຮົາກັບເຂົາ. ສະເໝີກັນ ມີຈັກຢ່າງຂ້ານ້ອຍ? ມີສີ່ຢ່າງ. ສີ່ຢ່າງ. ສີ່ຢ່າງ. ໜຶ່ງ ສັດທາສະເໝີກັນ. ສັດທາອີ່ຫຍັງລະ? ສັດທາຄືຄວາມເຊື່ອ. ເຊື່ອໃນ ເຊື່ອໃນໃດ? ເຮົາເປັນຊາວພຸດກໍໃຫ້ມັນເຊື່ອໃນຊາວພຸດຫັ້ນ, ເຮົາເປັນຊາວຄຣິດກໍມັນເຊື່ອໃນຊາວຄຣິດຫັ້ນ. ໂດຍ. ເຮົາເປັນຊາວໃດກໍສັດທາມັນສະເໝີກັນ ເຊື່ອອັນດຽວກັນ. ໂດຍ. ຕໍ່ມາ ສິນ. ສິນກໍຄືວ່າຕ້ອງໃຫ້ມັນສະເໝີກັນ. ເຮົາມີສິນຫ້າ ຢ່າງໜ້ອຍສິນຫ້າເນາະ. ຜູ້ອື່ນກໍຕ້ອງມີສິນຫ້າຄືກັນ. ໂອ້ ແມ່ນແລ້ວເນາະ. ຄັນແມ່ນຜູ້ໜຶ່ງສິນບໍລິບູນພ້ອມ ຜູ້ໜຶ່ງທຸສິນເລີຍ ບໍ່ມີ ບໍ່ໄດ້ແມ້ແຕ່ຂໍ້ດຽວເລີຍ ມັກຂ້າສັດ ມັກຂີ້ລັກ ມັກຕົວະ ມັກໃນກາມ ມັກດື່ມສຸລາ ກໍໄປກັນບໍ່ໄດ້ເນາະຂ້ານ້ອຍ. ແມ່ນແລ້ວ. ສັດທາ ສະມະສັດທາ ສະມະສີລາ. ຕົວທີສາມນີ້ຂ້ານ້ອຍ? ຕົວທີສາມຄືສະມະຈາຄາ. ຈາຄາແປວ່າຫຍັງ? ຈາຄາຄືການບໍລິຈາກ. ບໍລິຈາກ. ການບໍລິຈາກສະເໝີກັນ. ໂອ້ ກໍຊິເຂົ້າໂຕພະອາຈານວ່າຫວ່າງກີ້ ເມດຕາກະລຸນາ ເຜື່ອແຜ່ຕໍ່ຜູ້ອື່ນ ບໍລິຈາກ. ຈາຄາ ສະມະຈາຄາສະເໝີກັນ. ຂໍ້ທີສີ່ກໍຄືປັນຍາສະເໝີກັນ. ໂອ້ ແມ່ນແລ້ວເນາະ. ຂ້ານ້ອຍມາຄິດ ສົມມຸດວ່າເມຍເປັນຜູ້ໃຈດີ ເປັນຜູ້ມີຄວາມເມດຕາກະລຸນາຕໍ່ຜູ້ອື່ນ ແຕ່ຜົວເປັນຜູ້ຕະໜີ່ຂີ້ໜຽວແບບນີ້ ເມຍໄປເຮັດ ແຕ່ວ່າຜົວບໍ່ເຮັດນຳ ມັນກໍໄປກັນຍາກ. ເຮັດຜິດແລ້ວບັດນັ້ນນະ. ໄປຍາກກັນເນາະ. ໄປຍາກ. ເຮັດບຸນຈະໄດ້ບາບຊ້ຳຂ້ານ້ອຍ. ນັ້ນແຫຼະ. ຕົວທີສີ່ເດ ສຸດທ້າຍຂ້ານ້ອຍ? ສະມະປັນຍາເດ. ປັນຍາ. ປັນຍາສະເໝີກັນ. ປັນຍານີ້ຕ້ອງຂະໜາດໃດຂ້ານ້ອຍ? ປັນຍາໝາຍຄວາມວ່າ ປັນຍາໄປທາງໃດ? ປັນຍາ ບາງເມຍນີ້ປັນຍາລັກໂລບຜູ້ອື່ນ ໄປໂກງຜູ້ອື່ນນີ້ ຜົວພັດປັນຍາໄປທາງຖືກຕ້ອງ ໄປທາງສຳມາ ມັນກໍໄປນຳກັນບໍ່ໄດ້ ຕ້ອງປັນຍາໄປທາງດຽວກັນ ຄືປັນຍາ ພຸດທະປັນຍາໄປທາງດຽວກັນຫັ້ນ. ໂດຍ ມັນຈັ່ງຊິໄດ້ຢູ່ນຳກັນໄດ້ສະດວກສະບາຍ. ໂຕນີ້ ພົບໃດຊາດໃດກໍໄປນຳກັນໝົດ. ໂຕນີ້ແມ່ອອກເພິ່ນຝາກຖາມມາ ເພາະວ່າເພິ່ນກຽມຈະແຕ່ງງານ ເພິ່ນກໍເລີຍຝາກມາຖາມຂ້ານ້ອຍໄວ້ ກໍໜ້າສົນໃຈ. ນີ້ຈະໄດ້ຄຳຕອບຈາກລະອຽດເນາະ ກໍຄືກ່ອນຈະເອົາຄູ່ຄອງເນາະ ກ່ອນຈະມີຄູ່ຄອງ ພະພຸດທະເຈົ້າເພິ່ນເຄີຍຕັດໄວ້ ກໍໃຫ້ເບິ່ງແຕ່ສີ່ຢ່າງ ເພິ່ນວ່າ ໃຫ້ເບິ່ງສັດທາ ເບິ່ງສິນ ເບິ່ງຈາຄະ ເບິ່ງປັນຍາ. ແມ່ນແຫຼະ. ໃຫ້ໄດ້ສະເໝີກັນ ຫຼືວ່າໃກ້ຄຽງກັນເນາະ ຂ້ານ້ອຍເນາະ. ເພິ່ນກໍບໍ່ໄດ້ບໍ່ໃຫ້ເບິ່ງແນວອື່ນ ບໍ່ໄດ້ເບິ່ງໃຫ້ເບິ່ງວ່າຮູບຮ່າງໜ້າຕາຕ້ອງງາມ ຕ້ອງຫຼໍ່ ຕ້ອງມີຊັບສົມບັດຫຼາຍ ເພິ່ນບໍ່ໄດ້ເວົ້າອັນນີ້. ເພິ່ນໃຫ້ມີສີ່ຢ່າງນີ້ກໍແມ່ນຢັ້ງຢືນ. ຂ້ານ້ອຍຂໍຂໍ້ຕໍ່ໄປເລີຍ. ໂອ້ ໂຕນີ້ກໍໜ້າສົນໃຈຫຼາຍຂ້ານ້ອຍ. ເພິ່ນວ່າເວລາເຮົາໄປເຮັດທານຢູ່ເຮືອນຄົນຮັ່ງຄົນມີຊັ້ນເດ ໄປກິນໄປທານແລ້ວ ພີ່ນ້ອງເຂົາເວົ້າດູຖູກເຮົາ ຈັ່ງຊີ້ຈັ່ງຊັ້ນ ແບບນີ້ຈະໄດ້ບຸນຫຼືໄດ້ບາບ? ໝາຍເຖິງຜູ້ເວົ້າຄືຜູ້ໄປເຮັດບຸນນີ້ ຂ້ານ້ອຍວ່າຜູ້ເວົ້າຫຼາຍກວ່າ ເພາະວ່າເຈດຕະນາບໍ່ຄ່ອຍນັ້ນປານໃດລະ. ໂດຍຂ້ານ້ອຍ ນິມົນພະອາຈານ. ເຮົາໄປແມ່ນບໍ່? ເຮົາໄປເຮັດບຸນເຮັດທານຢູ່ເຮືອນຄົນຮັ່ງຄົນມີ ແຕ່ພີ່ນ້ອງ ພີ່ນ້ອງໝາຍເຖິງພີ່ນ້ອງເຮົາຫັ້ນແຫຼະ ມາດູຖູກເຮົາຈັ່ງຊີ້ຈັ່ງຊັ້ນ ເວົ້າແນວບໍ່ສ້າງສັນນັ້ນລະຂ້ານ້ອຍ. ໂຕນີ້ຈະໄດ້ບາບບໍ່? ໝາຍເຖິງຄືໄດ້ແມ່ນພີ່ນ້ອງຫັ້ນລະ. ມັນຍັງບໍ່ທັນຮູ້ວ່າໄດ້ບາບໄດ້ບຸນບຸ ເພາະວ່າຢູ່ທີ່ເຈດຕະນາຂອງເຮົາອີກ. ເຈດຕະນາ. ຖ້າເຂົາເວົ້ານີ້ເປັນເລື່ອງຂອງເຂົາ. ເລື່ອງຂອງເຂົາເຈົ້າ. ເຮົາບໍ່ໄດ້ເວົ້າໃຫ້ເຂົາ ແລ້ວກໍເປັນບຸນແລ້ວ. ເພາະເຈດຕະນາເຮົາໄປເຮັດບຸນເຮັດທານ ໄດ້ບຸນ ແຕ່ເຮົາເຮັດ ໄດ້ບຸນແລ້ວ. ໂດຍຂ້ານ້ອຍ. ບໍ່ຕ້ອງໄປສົນເລື່ອງ ຈະໄປເຮັດເຮືອນຄົນຮັ່ງຄົນມີ ຫຼືເຮືອນຄົນທຸກຄົນຍາກ ບໍ່ກ່ຽວກັນນີ້ຂ້ານ້ອຍ ບໍ່ກ່ຽວ. ພະພຸດທະເຈົ້າບໍ່ໄດ້ວ່າຕ້ອງໄປເຮັດແຕ່ເຮືອນຄົນຮັ່ງຄົນມີເນາະ. ບໍ່ກ່ຽວ. ຄືຄົນມານິມົນພະອາຈານ ພະອາຈານກໍບໍ່ໄດ້ເລືອກນະວ່າຕ້ອງຄົນຮັ່ງຄົນມີເທົ່ານັ້ນ ຕ້ອງຂີ່ເລັກຊັສ ຂີ່ແລນຄຣູເຊີ ຂ້ອຍຈຶ່ງໄປ ຂີ່ຈຳໂບ້ມາຂ້ອຍບໍ່ໄປ ບໍ່ແມ່ນນະ ບໍ່ມີໃນທຳອັນນີ້ໃນ ເພິ່ນບໍ່ໄດ້ວ່າ. ແຕ່ວ່າອັນເອື້ອຍບໍ່ ຫຼືວ່າອ້າຍບໍ່ແນ່ໃຈ ຖືວ່າເອື້ອຍໄດ້ບຸນ ໄດ້ກຸສົນຕັ້ງແຕ່ທີ່ວ່າເຈດຕະນາໄປເຮັດບຸນເຮັດທານແລ້ວເດີ ບໍ່ຕ້ອງໄປຟັງຄຳຄົນອື່ນດອກ ເພາະວ່າຄຳຂອງຄົນອື່ນມັນກໍເປັນຄຳຂອງຄົນອື່ນເນາະ ຂ້ານ້ອຍເນາະ. ຄຳຄົນອື່ນນັ້ນບໍ່ໄດ້. ຂ້ານ້ອຍຂໍອະນຸຍາດໄປຂໍ້ຕໍ່ໄປເລີຍ. ເພິ່ນວ່າພະພິກຂຸສົງເຂົ້າພັນສາແລ້ວ ເປັນຫຍັງບໍ່ໃຫ້ໄປນອນບ່ອນອື່ນ? ໂອ້. ອໍ ອັນເຂົ້າພັນສາແລ້ວບໍ່ໃຫ້ໄປນອນບ່ອນອື່ນນັ້ນ ໝາຍຄວາມວ່າ ຊ່ວງພັນສາເປັນຊ່ວງເລັ່ງບຳເພັນ ຄືໄດ້ເທດມາຈຸດແລ້ວເນາະ ຊ່ວງບຳເພັນ ເອົາລະອຽດອີກເທື່ອໜຶ່ງກໍໄດ້ ເພາະວ່າຄືຊິເປັນຄົນໃໝ່ຖາມ. ມັນຊ່ວງທີ່ບໍ່ໄດ້ເຂົ້າພັນສານະ ເຮົາມັກໄປຫັ້ນໄປນີ້ໄດ້ຕາມສະດວກສະບາຍໄດ້ ແຕ່ວ່າເຂົ້າພັນສາແລ້ວ ຖ້າວ່າຈະປ່ອຍໃຫ້ໄປຢູ່ດັ່ງນັ້ນນະ ເຮົາກໍບໍ່ໄດ້ມີການເລັ່ງບຳເພັນ. ບາງຄົນນີ້ຄາລະວາດເພິ່ນ ຕອນທີ່ຍັງບໍ່ທັນເຂົ້າພັນສານີ້ ເພິ່ນກິນອາຫານບໍລິໂພກຕ່າງໆນີ້ຕາມຈິດຕາມໃຈ ແຕ່ວ່າເຂົ້າພັນສາແລ້ວເພິ່ນຈະຖືສິນກິນເຈກໍໄດ້ ເພື່ອຈະໃຫ້ເລັ່ງບຳເພັນໃຫ້ມັນ ຊ່ວງ 90 ວັນນີ້ໃຫ້ມັນລະອຽດລະອໍໄປ ໃຫ້ມັນມີພະລະກຸສົນຫຼາຍຂຶ້ນນະ. ແລະ ພະພິກສຸກໍເຊັ່ນກັນ ເລື່ອງສຶກສາຮ່ຳຮຽນປະລິຍັດປະຕິບັດໃຫ້ມັນເຕັມທີ່ໃນຊ່ວງພັນສາ ຂາດໄປວັນໜຶ່ງກໍບໍ່ໄດ້ເນາະ ເວັ້ນເສຍແຕ່ວ່າ ໜຶ່ງ ໄປເພື່ອດູແລພໍ່ແມ່ເຈັບປ່ວຍ ໜຶ່ງ ສອງ ໄປດູແລຄູບາອາຈານເຈັບປ່ວຍ ໂດຍ ສາມ ໄປ ເວລາມີຍາດໂຍມມີກິດນິມົນໄປ ເທດສະໜາ ເທດສະໜາທຳ. ໂອ້ ສົມພໍຂ້ານ້ອຍ ເວລາຂ້ານ້ອຍ ຊ່ວງນີ້ເຂົ້າພັນສາເນາະ ພະອາຈານທັງຫຼາຍເພິ່ນກໍເລີຍແນະນຳຂ້ານ້ອຍວ່າ ກ່ອນຈະໄປຮັບພະອາຈານມາອອກລາຍການ ຂ້ານ້ອຍຕ້ອງໄປຮັບແຕ່ບໍ່ 4 ໂມງເຊົ້າ ກໍຕ້ອງ 5 ໂມງເຊົ້າ ອອກລາຍການສົດ 6 ໂມງເນາະ. ເພິ່ນວ່າໃຫ້ອາລາທະນານິມົນໄປເທດສະໜາສະແດງທຳກ່ອນ ເພາະວ່າຊ່ວງນີ້ເປັນຊ່ວງເຂົ້າພັນສາ ປົກກະຕິເພິ່ນຕ້ອງຈຳພັນສາເພື່ອບຳເພັນພັນສາເພິ່ນໃຫ້ເພີ່ມຂຶ້ນ ເລັ່ງ ສະມະນະທຳ ບຳເພັນສະມະນະທຳ. ໂອ້ ຂ້ານ້ອຍກໍຫາກໍເຂົ້າໃຈ. ສີ່ ໄປເພື່ອແກ້ໄຂພິກສຸທີ່ວ່າມີຄວາມກະສັນຢາກສຶກບໍ ອະຫຍັງຕ່າງໆຫັ້ນນະ ແກ້ໄຂບັນຫາໄດ້ ໄປອົບຮົມໄດ້. ຕົວນີ້ມີໃນພະສູດເລີຍເນາະ ຂ້ານ້ອຍ ມີໃນທຳວິໄນ. ຫ້າ ໄປເພື່ອເວລາມີ ເຊັ່ນຕົວຢ່າງວ່າລົມພັດກຸຕິຫັກ ໄປຊ່ວຍສ້າງ ໂອ້ ແກ້ໄຂນີ້. ແປວ່າມີຄວາມໝາຍກໍຄືມີກິດ ມີວຽກທີ່ຈຳເປັນອີ່ຫຼີຈຶ່ງໄປເນາະ ຄັນບໍ່ມີວຽກຫຍັງເພິ່ນກໍບໍ່ໄປ ຫຼືອັນອື່ນນອກນັ້ນ ຖ້າວ່າຈຳເປັນແກ້ໄຂໄດ້ ໄປໄດ້ ພະພຸດທະອົງເພິ່ນອະນຸຍາດໃຫ້ໄປເນາະ 7 ວັນ. ອໍ ໂດຍ ຂ້ານ້ອຍ ບໍ່ເກີນ 7 ວັນ. ຕົວນີ້ ພໍ່ອອກ ຫຼືແມ່ອອກຈະໄດ້ນັ້ນເຕັມນີ້ ຂ້ານ້ອຍຂໍອະນຸຍາດຮັບສາຍ. ເຊີນເລີຍ. ເຊີນ. ຄັນແມ່ອອກຈະຖາມວ່າ ເປັນແນວໃດ ອັນເຮົາກິນບຳເພັນນີ້ນະ ເຮົາກິນແຕ່ມື້ແຕ່ສິນແປດກັບສິນລັບຫັ້ນໄດ້ບໍ່ເນາະ ເຂົ້າພັນສານີ້ນະ? ອັນນີ້ ອັນນ່າ ແຕ່ສິນລັບສິນເພັງຫັ້ນໄດ້ບໍ່ ຊັ້ນບໍ່? ແມ່ວ່າຄຳຖາມໃໝ່ເດີແມ່ ສ່ວນຄຳຖາມໃໝ່ນີ້. ອັນແມ່ອອກຖາມວ່າ ອັນ ດຽວນີ້ ອັນແມ່ອອກ ອັນຢາກກິນເຈ ແຕ່ວ່າ ອັນແມ່ອອກກິນແຕ່ມື້ວັນສິນຫັ້ນນະ ມັນ ອໍ ໂດຍ ແມ່ເຂົ້າໃຈລະ ເຂົ້າໃຈຄວາມໝາຍລະ. ແມ່ມີຂໍ້ດຽວນີ້ເນາະ ແມ່ຟັງທາງວິທະຍຸເລີຍ. ພະອາຈານນິມົນຕອບ ໄດ້ ໄດ້. ເອົາເລື່ອງກິນເຈນີ້ ຂ້ອງຄາໃຈເພິ່ນຫຼາຍນະ ກັບການຖືສິນນະ ຂ້ານ້ອຍເອົາລະອຽດໃຫ້ເພິ່ນໂລດ. ຖືສິນກິນເຈ ເຮົາຈະທຳ ມັນກໍໄດ້ຕາມທີ່ເຮົາທຳນັ້ນແຫຼະ. ເຮົາທຳຕໍ່ເນື່ອງ ມັນກໍໄດ້ຕໍ່ເນື່ອງ, ເຮົາທຳເປັນຂັ້ນເປັນຕອນ ມັນກໍໄດ້ເປັນຂັ້ນເປັນຕອນ. ຄືເຮົາທຳໄຮ່ໄຖນາເຮົານັ້ນແຫຼະ, ຄືເຮົາຄ້າຂາຍ. ມື້ນີ້ຂີ້ຄ້ານບໍ່ໄປຕະຫຼາດ ບໍ່ໄປຂາຍເຄື່ອງ ມັນບໍ່ໄດ້ເງິນ. ໂດຍ. ມື້ນີ້ເຮົາບໍ່ສ້າງບຸນ ເຮົາກໍບໍ່ໄດ້ບຸນ. ມັນຢູ່ທີ່ຄວາມຈິງເດ້, ການສ້າງມື້ໃດໄດ້ມື້ນັ້ນ. ເຮົາຊິເອົາແຕ່ວັນພະວັນສິນນີ້, ວັນບໍ່ມີພະມີສິນ ເຮົາຊິໄປທຳບາບຢູ່ ມັນກໍບໍ່ໄດ້. ເປັນຊັ້ນເດ້. ສະນັ້ນຈະວ່າເອົາຕາມທີ່ສັດທາຂອງເຮົາເກີດ, ເຮົາບໍ່ຕ້ອງບັງຄັບ. ວັນໃດ ຄວາມໝາຍຂອງພະອາຈານກໍຄືວັນໃດກໍໄດ້ ເວລາໃດກໍໄດ້ ສະຖານທີ່ໃດກໍໄດ້ ແມ່ນບໍ່ ຂ້ານ້ອຍ? ແລະກໍເລື່ອງກິນເຈນີ້ ຂ້ານ້ອຍ ຫຼາຍເທື່ອພະອາຈານເອົາຄຽນ ຈຳເປັນຫຼືບໍ່ຈຳເປັນ ຂ້ານ້ອຍ? ຄັນເຮົາຕາມພະພຸດທະອົງນີ້ ຖ້າຕາມພະພຸດທະເຈົ້າແທ້ນີ້ ຈຳເປັນບໍ່ຕ້ອງກິນເຈ? ບໍ່ຈຳເປັນວ່ານັ້ນ ເພາະວ່າເຮົາບໍ່ສຳຄັນໝັ້ນໝາຍເລື່ອງອາຫານຂອງເຮົາ ວ່າມັນຈະເປັນຊີ້ນ ເປັນປາ ເປັນຜັກ ເປັນຫຍັງກໍແລ້ວແຕ່ ເຮົາຄິດວ່າອັນນັ້ນບໍ່ແມ່ນຜັກ ອັນນີ້ບໍ່ແມ່ນຊີ້ນ ອັນແມ່ນເປັນທາດ. ພະອາຈານພິຈາລະນາເປັນອາຫານ ເປັນທາດ ແລ້ວເຮົາກິນຫຍັງຈັ່ງກິນອາຫານ. ໂດຍ. ອາຫານນັ້ນເປັນທາດ ທ່ານຈະວ່າ ຍະຖາປັດຈະຍັງ ປະວັດຕະມານັງ ທາຕຸມັດຕະເມເວຕັງ ສິ່ງເຫຼົ່ານີ້ນີ້ເປັນພຽງແຕ່ທາດ. ເພາະວ່າຫຼາຍຄົນເພິ່ນຖາມມາເປັນແບບນີ້ ຂ້ານ້ອຍກໍຊິວ່າໜຶ່ງ ເພິ່ນວ່າກິນເຈນະ ເພິ່ນບຳເພັນພຽນ ບາລະມີເພິ່ນຈະສູງກວ່າ ຜູ້ໃດວ່າອັນຖືສິນແລ້ວຍັງກິນເນື້ອກິນປາຢູ່ ເພິ່ນວ່າຍັງບໍ່ແມ່ນບຳເພັນພຽນທີ່ສົມບູນ ບາລະມີຈະບໍ່ສູງ ເພິ່ນເຂົ້າໃຈແບບນີ້ເດ້ ຂ້ານ້ອຍ. ພະອາຈານໃຫ້ເພິ່ນລະອຽດດູກ່ອນນະ. ໃຫ້ເຂົ້າໃຈວ່າ ທຳມະທຸກຢ່າງນະ ມັນເປັນອະນັດຕາ. ທຸກຢ່າງ ຊີວິດທຸກຊີວິດເປັນອະນິດຈັງ. ເຂົ້າໃຈວ່າຊັ້ນໆ ວ່າເຮົາຊິໄປສຳຄັນໝັ້ນໝາຍວ່າມີອຸປາທານແລ້ວ ເຮົາໄປສຳຄັນໝັ້ນໝາຍວ່າອັນນີ້ເປັນອຸປາທານແລ້ວ. ຕັນຫາອຸປາທານນີ້ ຕັນຫາ ແລະ ອຸປາທານນີ້ ມັນເປັນກິເລດຕົວໜຶ່ງ. ໂດຍ ມັນເປັນຄວາມຍຶດຕິດໃນສິ່ງໃດສິ່ງໜຶ່ງຫັ້ນນະ. ເຮົາບໍ່ຄວນໄປຍຶດຕິດໃນສິ່ງໃດສິ່ງໜຶ່ງ. ເຮົາປ່ອຍວາງ ເຮົາກິນເນື້ອກໍຄືເຮົາກິນອາຫານ. ໂດຍ ເຮົາກິນເຈກໍຄືກິນອາຫານ. ສະນັ້ນລະຫວ່າງກິນເນື້ອກິນເຈເທົ່າກັນ. ໂດຍ ຂ້ານ້ອຍກິນເຈ ຂ້ານ້ອຍສັງເກດເບິ່ງ ຄັນວ່າຢາກລົດລະກິເລດເນາະ ເປັນຫຍັງຕ້ອງມາປັ້ນເປັນຮູບຂາໄກ່ ເປັນຮູບປາ ເປັນຮູບໄສ້ ເປັນຮູບຕັບ ເປັນຮູບຫົວໝູ ແລ້ວໄປໃສ່ສີ ໃສ່ກິ່ນໃຫ້ມັນຄືອີກ. ອັນນີ້ມັນແມ່ນລົດກິເລດບໍ່? ຂ້ານ້ອຍຕັ້ງຂໍ້ສົງໄສ. ມັນບໍ່ເພີ່ມກິເລດບໍ່? ເພີ່ມກິເລດ. ບຳເພັນພຽນຂອງພະພຸດທະອົງນີ້ ຕອນນີ້ເລີ່ມແຕ່ພຸດທະການແລ້ວເນາະ ພະເທວະທັດເພິ່ນມາຂໍແລ້ວວ່າບໍ່ໃຫ້ພິກສຸສັນເນື້ອສັນນັ້ນ ພະພຸດທະອົງຕອບຊັດເຈນແລ້ວວ່າບໍ່ອະນຸຍາດ ເພາະວ່າຂໍພຽງຢູ່ໃນສາມກໍລະນີເນາະ ທີ່ວ່າບໍ່ເຫັນ ບໍ່ໄດ້ຍິນ ບໍ່ໄດ້ສົງໄສວ່າຂ້າມາເພື່ອຕົນ ສາມາດສັນໄດ້ ພິຈາລະນາເປັນອາຫານ ເພາະວ່າເພິ່ນບໍ່ໄດ້ຍຶດຕິດກັບອາຫານ ເພາະວ່າການບຳເພັນພຽນຂອງເພິ່ນນັ້ນຢູ່ທີ່ພະລະກຳລັງຫ້າເນາະ ຂ້ານ້ອຍເນາະ. ແມ່ນແລ້ວ. ສັດທາ ວິລິຍະ ສັດທາກໍ ສັດທາ ວິລິຍະ ສະຕິ ສະມາທິ ປັນຍາເນາະ ເພິ່ນວ່າບຳເພັນພຽນ ດຽວນີ້ບາລະມີ ບາລະມີໃຫ້ສູງ ຜູ້ນັ້ນກໍໄດ້ເນາະ ອິນຊີບາລະມີເນາະ ຂ້ານ້ອຍເນາະ. ອິນຊີ ເພາະວ່າເພິ່ນວັດຢູ່ທີ່ອິນຊີບາລະມີ ເພິ່ນບໍ່ໄດ້ຍຶດຕິດກັບອາຫານເນາະ ຂ້ານ້ອຍເນາະ. ເພາະຊັ້ນເພິ່ນຈະພາ ໃນພຸດທະການເພິ່ນພາສັນມື້ດຽວບໍ່ ຂ້ານ້ອຍ? ສັນມື້ດຽວກໍໄດ້. ໂດຍ ແຕ່ວ່າເຮົາ ຖ້າວ່າຮ່າງກາຍເຮົາບໍ່ສົມບູນປານໃດ ເຮົາຈະສັນສອງມື້ກໍໄດ້. ໂດຍ ຂ້ານ້ອຍ ຂໍອະໄພພະອາຈານຫຼາຍໆ ພໍດີໂມງຕົງເປະເລີຍ. ສາທຸ ພະອາຈານໃຫ້ພອນທາງບ້ານ ຄຳຖາມທີ່ຄ້າງຄາ ແລ້ວກະແມ່ນຫຍັງກະເພິ່ນຈະທະຍອຍຕອບໃຫ້ ຫຼືວ່າຫຼັງຈົບລາຍການໂທເຂົ້າມາມືຖືເບີພໍ່ອອກອະທິເດດໄດ້ 56114878 ທຸກຄຳຖາມນັ້ນພະອາຈານເພິ່ນຈະຕອບໃຫ້ຢ່າງແນ່ນອນ. ນິມົນພະອາຈານໃຫ້ພອນເລີຍ. ສັບພີຕິໂຍ ວິວັດຊັນຕຸ ຄວາມຈັງໄລທັງປວງຈົ່ງພິນາດໄປ. ສັບພະໂລໂຄ ວິນັດສະຕຸ ໂລກທັງປວງຂອງທ່ານຈົ່ງຫາຍ. ມາເຕ ພະວັດວັນຕະລາໂຍ ອັນຕະລາຍຢ່າມີແກ່ທ່ານ. ສຸຂີ ທີຄາຍຸໂກ ພະວະ ທ່ານຈົ່ງເປັນຜູ້ມີຄວາມສຸກ ມີອາຍຸຍືນ. ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພອນສີ່ປະການຄື ອາຍຸ ວັນນະ ສຸຂະ ພະລະ ຍ່ອມຈະເລີນແກ່ບຸກຄົນຜູ້ມີປົກກະຕິກາບໄຫວ້, ມີປົກກະຕິອ່ອນນ້ອມຕໍ່ຜູ້ໃຫຍ່ເປັນນິດ. ພະວະຕຸ ສັບພະມັງຄະລັງ ຂໍສັບພະມົງຄົນຈົ່ງມີແກ່ທ່ານ. ຣັກຂັນຕຸ ສັບພະເທວະຕາ ຂໍເຫຼົ່າເທວະດາທັງປວງຈົ່ງຮັກສາທ່ານ. ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າ. ສັບພະທຳມານຸພາເວນະ ດ້ວຍອານຸພາບແຫ່ງພະທຳ. ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງ. ສັດທາ ໂສດຖີ ພະວັນຕຸເຕ ຂໍຄວາມສະຫວັດດີຈົ່ງມີແກ່ທ່ານທັງຫຼາຍທຸກເມື່ອເທີ້ນ. ສາທຸ.